ຂະໜາດຢູ່ໃນບ້ານພີ່ນ້ອງເນາະ ໜອງຄວາຍທົກໃຫຍ່ຂະໜາດນະ ຢູ່ໃນໝູ່ບ້ານ. ສະບາຍດີນ້ອງສາວ ສະບາຍດີ. ມືດປານນີ້ລະ ຄືຍັງບໍ່ໄດ້ໄຕ່ຟືນໄຕ່ໄຟ ຍັງບໍ່ທັນໄດ້ ຍັງບໍ່ທັນໄດ້ເຂົ້າໄຟຟ້າເລີຍນີ້ ເຮືອນເດີ ໃຫ້ກຳລັງໃຈເດີ. ສາວສູ້ຊີວິດນ້ອງ ມາກັບໃຜບັດນີ້? ມື້ນີ້ມາກັບສາວນຳບ້ານມາຊ່ອຍ. ນ້ອງຈັນ ເອົາແລ້ວລະບໍ? ໜຶ້ງຢູ່ນາ ໜຶ້ງຢູ່ນາມາແບບ ໂອ້ ແບບ ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກະຕໍ່ຈາກວິດີໂອທີ່ແລ້ວເນາະ ມາຢູ່ທີ່ໝູ່ບ້ານຜາພີລ່າງ ເມືອງວິລະບູລີ ແຂວງສະຫວັນນະເຂດ ພີ່ນ້ອງ. ນຳພາພີ່ນ້ອງມາຕິດຕາມຮັບຊົມພາບບັນຍາກາດ ແລະກະວິຖີຊາວບ້ານເນາະ. ໝູ່ບ້ານນີ້ກະເປັນໝູ່ບ້ານໜຶ່ງທີ່ມີຄວາມສະຫງົບສຸກ ເປັນໝູ່ບ້ານລຶກລັບ ໝູ່ບ້ານທີ່ຫ່າງໄກສອກຫຼີກ ເປັນໝູ່ບ້ານຊົນເຜົ່າບູລູປະສົມຊົນເຜົ່າຜູ້ໄທ ພີ່ນ້ອງ. ບາງຄົນກໍຈະເວົ້າພາສາຜູ້ໄທເລີຍ ທີ່ເຮົາມາໄດ້ເບິ່ງໄດ້ຊົມເນາະ. ບັນຍາກາດຍາມແລງໆ ພີ່ນ້ອງເນາະ. ອັນນີ້ຈະເປັນການທາງສັນຈອນຂອງໝູ່ບ້ານເຂົາເຈົ້ານີ້ ເຮົາຈະໄດ້ຍ່າງໄປໃນນີ້ໄດ້ທຸກຄົນເດີ. ໂອ້ ຍ່າງໄປໄດ້ແລ້ວບໍ່ເຮີ້ຍ? ມາກັບທີມງານເຊັ່ນເກົ່າເຊັ່ນເຄີຍທຸກຄົນເດີ. ບ້ານນີ້ເປັນໝູ່ບ້ານທີ່ມີແມ່ນ້ຳຜ່າກາງ ແມ່ນ້ຳສາຍນ້ຳທີ່ບໍ່ມີການບົກແຫ້ງໄດ໋. ປ່າບອນເຕັມເລີຍທຸກຄົນ ຄວາມອຸດົມສົມບູນ. ຜູ້ເລີລ້ຽງໝູຖືວ່າ ຫຼືວ່າອາລີກເຂົາເອີ້ນເນາະ ເຂົາເຈົ້າຈະເອົາໄປຊອຍ ຊອຍຕົ້ມໃຫ້ໝູນຳໄດ໋. ແກ້ໄຂຍາມບໍ່ມີຫ້ຳ ຫຼືຫຍັງຕ່າງໆເນາະ. ນີ້ ອັນນີ້ກໍຈະເປັນຂຸມໂບມ ຫຼືວ່າຂຸມລະເບີດແຕ່ກີ້ ຍັງມີໃຫ້ເຫັນຫຼາຍ. ບ້ານນີ້ໜ້າຈະມີລະເບີດສົງຄາມຕົກຄ້າງຫຼາຍນະ ໝູ່ບ້ານນີ້ພີ່ນ້ອງ. ຖືວ່າຍັງມີຄວາມສ່ຽງໃນການດຳລົງຊີວິດ ຫຼືວ່າການທຳມາຫາກິນ. ເວລາໄປຂຸດໄປຈີມຊາວໄຮ່ຊາວນາ ຢ້ານລະເບີດມັນແຕກໃສ່ພີ່ນ້ອງ. ໜ້າຈະຍັງມີຫຼາຍ ເພາະວ່າຂຸມລະເບີດຫຼາຍເຂດນີ້ທຸກຄົນເດີ ເນາະ. ແລະກະເຮົາເຂົ້າມາແລ້ວ ເຮົາກະຈະໄດ້ເຫັນເຮືອນຫຼັງໃໝ່ນຳໄດ໋ ປັດຈຸບັນນີ້ພີ່ນ້ອງເນາະ. ຈະເຫັນເຮືອນຫຼັງໃໝ່ນຳພ້ອມ ນັ້ນກະຄືເຮືອນກໍ່ທີ່ໃຊ້ໂດຍປູນຊີເມັນ ປູນຊີມັງ ບໍ່ວ່າຊິໃຊ້ດິນບລັອກ ດິນຈີ່ຫຍັງຕ່າງໆເນາະພີ່ນ້ອງເນາະ. ຂະໜາດຢູ່ໃນບ້ານພີ່ນ້ອງເນາະ ໜອງໂບກຄວາຍ ຫຼືວ່າໜອງຂຸມໂບມແຕ່ກີ້ ມັນແມບນີ້ ຄວາຍນະ ໂອ້ ຫົວປະລຸປະໂລຢູ່ທຸກຄົນເນາະ. ຊົນນະບົດບ້ານນີ້ຍັງມີຄວາຍຫຼາຍເດ້ພີ່ນ້ອງ ແລ້ວກໍມີແຕ່ໂຕບັກໃຫຍ່ບັກໃຫຍ່ເນາະ ໂຕຕຸ້ຍໆພີ້ໆທຸກຄົນເອີຍ ອຸລຸອຸລຸດຢູ່ທຸກຄົນເອີຍ. ໂອ້ ໂອ້ ພີ່ນ້ອງ ຄວາຍພີ່ຊ່າງນີ້ໃຫຍ່ກະດະກະດໍພີ່ນ້ອງ ຄວາຍເຖິກບັກໃຫຍ່ນະ ເລິກ. ນີ້ແຫຼະບັນຍາກາດຢູ່ໃນຊົນນະບົດທຸກຄົນເອີຍ. ຄວາຍເຖິກບັກໃຫຍ່ນະທຸກຄົນນະ ເລິກ. ໃຫ້ລາຄາເທົ່າໃດພີ່ນ້ອງ? ໃຜໃຫ້ລາຄາດີກວ່າໝູ່ນີ້ຊ່ຳນີ້ເນາະ. ລາຄາດີທີ່ສຸດແລ້ວໂຕນີ້ນະ ເລິກ ລາຄາດີຂະໜາດພີ່ນ້ອງ. ໂອ້ ໂທ້ ທຸກຄົນເລີຍ ຄວາຍເຖິກໃຫຍ່ເນາະ ຄວາຍເຖິກໃຫຍ່ຂະໜາດນະ ໃຫຍ່ບໍ່ ຢູ່ໃນໝູ່ບ້ານ ເຖິກທຸກຄົນເລີຍ. ຢູ່ ຢູ່ ເປັນພໍ່ພັນເລີຍໂຕນີ້ນະທຸກຄົນເລີຍ ເປັນພໍ່ພັນໃນບ້ານທຸກຄົນເລີຍ. ເລິກ ລຳເຕັມຂໍ້ ຫາເບິ່ງຫາຊົມໄດ້ຍາກແຫຼະ ບັນຍາກາດ ເບິ່ງຫາຊົມຍາກ ໃນຊົນນະບົດເນາະ. ລູກມັນກໍມັນດົກ ເພາະມັນໄດ້ຄວາຍເຖິກໃຫຍ່ເດ້ ໄປເປັນໝູ່ເປັນກຸ່ມເປັນກ້ອນທຸກຄົນເອີຍ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ເປັນເສັ້ນທາງແບບດັ້ງເດີມເກົ່າແກ່ນີ້ ເຮົາຍ່າງໄປນີ້ຈົນບໍ່ຮູ້ຈັກວ່າເສັ້ນທາງພີ່ນ້ອງ. ແລ້ວກໍມີຮ້ານຄ້າເນາະ ຮ້ານຄ້າໃນໃຈກາງໝູ່ບ້ານ ພໍໄດ້ແກ້ໄຂໃນຄອບຄົວທຸກຄົນເອີຍເນາະ. ໄດ້ ຖ້າຍາມລະດູຝົນນີ້ກໍຈະຫຍຸ້ງຍາກແດ່. ໂອ້ ລາວເກີໄກ່ແບບສະບາຍໆ ເກີເຂົ້າສານເລີຍທຸກຄົນ. ເກີໄກ່ນ້ອຍ ເອີ ແນວມັນແຫຼະເນາະ ໄກ່ແມ່ລູກອ່ອນ ເກີເຂົ້າສານ. ຄັນໄກ່ເຍີະເກີຫ້ຳບໍ່? ຍັງລູກສາວບໍ່ນີ້ນະ? ຮະ? ສະບາຍດີຜູ້ສາວ. ຍັງຜູ້ສາວຫຼືເມຍເຂົານີ້? ບໍ່ ລູກສາວ ຜູ້ສາວ. ອັນລາວເປັນຫຍັງແມ່ເຈົ້ານະ? ລາວເຈັບຕີນນະ? ຈັກເປັນຫຍັງ? ເປັນພຳ ເປັນຜີ. ມັນແຕະແລ້ວບໍ່ນະ? ໄຂ້ແດ່ແລ້ວບໍ່ນະ? ໄຂ້ແດ່. ໂອ້ ໄຂ້ແດ່ແລ້ວ. ໂອ້ ສະແດງບໍ່ໄດ້ນຳໜ້າແລ້ວລະເຈົ້າເນາະ. ຈັກມື້ນະ? 10 ປາຍມື້. ໂອ້ ເຈັບຂະໜາດເລີຍ. ໂອ້ 20 ປາຍມື້ແລ້ວເຈັບນະ. ດຳນາທົ່ງໜຶ່ງ ຈົນແລ້ວ ອີກຖົງລະບໍ່ໄດ້ດຳ. ແລ້ວລະເຈົ້າດຳນານະ? ແລ້ວແລ້ວ ແລ້ວຮຽບຮ້ອຍແລ້ວ. ໂອ້ ມາໄວແທ້ເນາະ ວ່າຊິມາດຳຊ່ອຍຢູ່ ຮູ້ຈັກຊິໄດ້ນີ້. ນີ້ຊິເລີເຮືອນນະນີ້. ອັນນີ້ແຫຼະບໍ່ແມ່ນ? ອັນນີ້ກໍແມ່ນ ຍັງບໍ່ແລ້ວຢູ່ ຍັງບໍ່ແລ້ວ. ເຮືອນນັ້ນອ້າຍເຮັດບໍ່ ຫຼືເຈົ້ານີ້ເຮັດນະ? ເຮືອນອີ່ພໍ່ເຮັດ ອີ່ພໍ່ເຮັດ. ແຕ່ເຈົ້າຢູ່ເນາະ. ຍັງເງິນ ເງິນບໍ່ພໍ. ໂອ້ຍ ດີແລ້ວໄດ້ຊ່ຳນີ້ເນາະ ງາມແລ້ວຊ່ຳນີ້. ຍັງບໍ່ທັນໄດ້ຂຶ້ນຕິນີ້? ຍັງ ຫາກະໂບກແລ້ວ ຫາກະໃສ່ບານແລ້ວ. ຊື່ນີ້ເດີຜູ້ສາວ? ຊື່ຈັນ. ຮະ? ຈັນ ນ້ອງຈັນ. ນ້ອງຈັກຈັນ ບໍ່ແມ່ນນ້ອງອີເນາະ ນ້ອງຈັນ. ຈັນຊື່ໆ. ຈັນເຂົາຊື່ປານີ້ບໍ່? ຈັນຈັກຈັນເນາະ. ໄປເລີຍ ໜຶ້ງເຂົ້າເປົ່າໄຟແລ້ວລະຊັ້ນນີ້ ແລ້ວລະລົງມາເບິ່ງອີ່ແມ່ນີ້ ຄືບໍ່ເກີຊ່ວຍລາວຊະ? ບໍ່ແມ່ນໄກ່ເຮົາ ໄກ່ແມ່ ໄກ່ອີ່ແມ່. ເຮົາບໍ່ໄດ້ລ້ຽງໄກ່ນະ ເຮົາຢູ່ຊື່ ໆ. ອ້າວ ຄືວ່າແນວນັ້ນ ໄກ່ອີ່ແມ່ກໍສ່ຳໄກ່ເຈົ້າແຫຼະນ້ອງສາວ ແມ່ນບໍ່? ບໍ່. ແນວນັ້ນ ເມື່ອຍແລ້ວກໍບໍ່ເຮັດ ເຮັດແຕ່ໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນສູ່ເຂົາອີ່ແມ່ກິນ. ໄດ້ໄປເລີຍຄ່າກິນແລງ. ບໍ່ໄດ້ຫຍັງເລີຍມື້ນີ້ ຍັງບໍ່ໄດ້ຫຍັງເລີຍເດ້ ຈັບໄກ່ອີ່ແມ່ນະຄືໄປຕົ້ມ. ແມ່ຫາກັນລ້ຽງໄດ້ນີ້ ຫາກັນໄປຂໍເຂົາ ໄປຂໍນຳເຂົາ ຂໍນຳພີ່ນ້ອງບໍ່? ຂໍນຳເຂົາໃນບ້ານນີ້ແຫຼະ. ບໍ່ໄດ້ຊື້ເອົາບໍ່ຊະ? ຊື້ແປ້ງນົວຄົນລະຖົງ ແລ້ວກະໄປຫາຂໍເອົາ ຫາຂໍເອົາ ແລກປ່ຽນກັນ. ໂອ້ ສະບາຍຢູ່ເດ້ ຫ້ວຍ ຫາຊື້ແປ້ງນົວມາຂໍໄດ້ບໍ່ຊະ? ອ້າຍກໍຈະຂໍໄກ່ມາລ້ຽງນີ້. ອ້າວ ເຮັດໄໝ? ຄັນເຂົາຊິເຮີ ເຂົາບໍ່ເຮີຕິ ເໝືອນພີ່ນ້ອງກັນເນາະ. ໄປຂໍ ແນວນັ້ນເນາະ. ກວ້າງເນາະໝູ່ບ້ານເຈົ້າເນາະ. ກວ້າງ. ໂຕນີ້ເປັນເຮືອນຫຼັງເກົ່າບໍ່ນ້ອງສາວ? ແມ່ນ. ເປັນເຮືອນດັ້ງເດີມນີ້ເນາະ. ກວ້າງອີ່ຫຼີ ບ້ານເຈົ້ານີ້ ສາມສີ່ໝູ່ບ້ານມາເປັນບ້ານດຽວເນາະ. ຕັ້ງແຕ່ພຸ້ນ ຕັ້ງແຕ່ທາງແຍກເຂົ້າມາຫາໜອງແກນ. ກວ້າງອີ່ຫຼີເນາະ. ໂອ້ ຮ້ານຄ້ານີ້ ຮ້ານແມ່ເຈົ້າບໍ່ ຫຼືຮ້ານທີ່ເຈົ້າ? ຮ້ານເອີຍ ຮ້ານເອີຍ. ເວລາເອີຍບໍ່ຢູ່ເດ້ຊະ ເຈົ້າກໍຂາຍຕ່າງໄດ້ບໍ່? ແມ່ນ. ໂອ້ ໄດ້ຄືກັນເນາະ. ດຽວນີ້ກໍເອື້ອຍຢູ່ສະຫວັນ ເຄື່ອງເອື້ອຍມາຝາກມາແຕ່ສະຫວັນ. ແນວນັ້ນ ແລ້ວກໍແມ່ຂາຍ. ແມ່ນ. ນີ້ລະບັນຍາກາດຍາມແລງໆ ກໍມາເຫັນສາວຊົນນະບົດພີ່ນ້ອງ. ຄັນເຈົ້າໜຶ້ງເຂົ້າເປົ່າໄຟຢູ່ເຮືອນກໍບໍ່ເຫັນຊັ້ນແຫຼະນີ້ເນາະ. ຂອບໃຈຫຼາຍໆເດີ ຍັງໂສດເນາະ. ໂສດ. ຈີບໄດ້ພີ່ນ້ອງເອີຍ ມາຊົມໄດ້ນີ້ ເຮືອນລາວຢູ່ໃນກາງໝູ່ບ້ານເນາະ. ສາວຈັນທຸກຄົນ ຫາກໍແລ້ວໜ້າພໍດີ ເມື່ອຍໆ ລາວກໍໄດ້ ໄດ້. ວ່າງນີ້ຈະເປັນເຮືອນຮ້າງເນາະ ເຮືອນຮ້າງທຸກຄົນ. ຈະຮ້າງເນາະ ແລ້ວກໍເປັນເຮືອນຫຼັງ ເຮືອນກໍ່ ເຮືອນຫຼັງໃຫຍ່ນຳໄດ໋. ຄູ່ມື້ນີ້ມີການພັດທະນາ ມີການປ່ຽນແປງທຸກຄົນເລີຍເນາະ. ຕາເວັນກໍພໍແຕ່ສ່ອງແສງຊິລົງພໍດີນະທຸກຄົນນະ ເນາະ. ແລະທີ່ຫຼາຍທີ່ສຸດນັ້ນກໍຄືເຮືອນໄມ້ທຸກຄົນເນາະ. ອັນນີ້ຄືຊິແມ່ນເຂົາເຈົ້າກຽມເຮັດໂຮ ຊິປູກຕົ້ນໄມ້ນີ້ພີ່ນ້ອງເອີຍ. ຜູ້ທາງນັ້ນກໍຍັງສັກລຸງກັນວຶນໆນະ. ຊ່ວງນີ້ກໍເລີ່ມຝົນບໍ່ຕົກອີກແລ້ວທຸກຄົນເນາະ. ໄດ້ ນີ້ ໂຊນເຂົາເຈົ້ານີ້ ຂະໜາດຕະປາດໂຮນີ້ກໍຈະເປັນອັນ ເຄືມັນ ເຄືມະອຶເນາະ ມະອຶ ຜັກອີ່ຫຍັງຕ່າງໆ ເຂົາເຈົ້າປູກໄວ້ກິນນະທຸກຄົນນະ. ມັນເຂົ້າມາພີ້ຈະບໍ່ເປັນເສັ້ນທາງເລີຍເດ້ທຸກຄົນເດີ ຈະບໍ່ເປັນເສັ້ນທາງເນາະ. ເຮົາມາເຫັນນີ້ ອັນນີ້ຈະເປັນນ້ຳສ້າງເຂົາໄດ໋ນີ້ ເຂົາມຸງໄວ້ ຢ້ານສັດອີ່ຫຍັງ ຫຼືວ່າຢ້ານນ້ຳເປີ້ນລົງໄປທຸກຄົນເດ້ເນາະ ນະ. ນີ້ລະບັນຍາກາດຍາມແລງໆ ເຮົາໄດ້ມາຕິດຕາມຮັບຊົມບັນຍາກາດໃນຊົນນະບົດ ເດີນທາງມາໄກໆ ເພື່ອໃຫ້ພໍ່ແມ່ພີ່ນ້ອງໄດ້ສຳຜັດກັບວິຖີຊີວິດແບບເດີມໆ ດັ້ງເດີມເນາະ. ນີ້ຈະເປັນສວນໝາກສາລີ ຫຼື ສວນເຄື່ອງປູກ ເຂົາເຈົ້າປູກດອນນັ້ນນະທຸກຄົນນະ. ດອນເຂົາເຈົ້າກຳລັງເລີ່ມກໍ່ເຮືອນກໍ່ປາສາດຮຽບຮ້ອຍແລ້ວກະປູກ ເພື່ອໃຫ້ດິນນີ້ມີການເພງ ມີການແໜ້ນກ່ອນ. ເຂົາເຈົ້າຈະເຮັດເນາະ ແລ້ວກະຕ່າງວ່າທຶນບໍ່ຫຼາຍແດ່ ເຂົາເຈົ້າກໍເຮັດແບບນີ້ພີ່ນ້ອງເອີຍ ພໍໄດ້ຢູ່ໄດ້ກິນເນາະ ປູກຜັກ ປູກເຄື່ອງປູກໃສ່ໄດ້. ນີ້ລະບັນຍາກາດໃນຊົນນະບົດພີ່ນ້ອງເອີຍ ໄປມາກໍເລີ່ມຍາກແລ້ວໄດ໋. ເຮົາມາບ້ານນີ້ເຮົາຈະເລີ່ມເຫັນງົວເຫັນຄວາຍເລ້ງຢູ່ໃນກາງໝູ່ບ້ານ. ຫຼັກໆກໍຄືຄວາຍເຂົາເຈົ້າບໍ່ໄດ້ເອົາໄປເດີ່ນເດ້, ບາງເຈົ້າກໍມີເດີ່ນບໍ່ຫຼາຍ, ເຈົ້າກໍລ້ຽງຢູ່ໃສ່ກະໂຕໝູ່ບ້ານທຸກຄົນເດີ. ລ້ຽງໃສ່ໝູ່ບ້ານນີ້ເນາະ. ບ້ານນີ້ກໍເລີ່ມມີຫ້ອງນ້ຳຫ້ອງໃນໄດ໋, ເລີ່ມມີຫ້ອງນ້ຳຫ້ອງໃນແລ້ວພີ່ນ້ອງເອີຍ. ແລະກໍເລີ່ມມີສຽງເພງ ເພາະວ່າເຂົາເຈົ້າເລີ່ມໄດ້ແລ້ວໄຮ່ແລ້ວນາແລ້ວທຸກຄົນເອີຍເນາະ. ບັນຍາກາດເນາະ. ເກືອບວ່າມີໂຊນຄູ່ບ່ອນທຸກຄົນເອີຍເນາະ, ມີໂຊນຄູ່ບ່ອນ. ມານີ້ຈະໄດ້ຍິນສຽງເພງບຶບບຳບຶບບຳຢູ່. ໂອ້ ບ້ານສວນ ສະບາຍດີ. ເຮັດພີເລີນີ້ລະ ເຮັດຂອບສະວິງບໍ່? ສະວິງເຂົາເອີ້ນເລີຍ ສູ່ເຈົ້າ ອະນວກບໍ່? ນວກ. ເອີ ອະນວກ ຄືວາຍດິນແດ່ເນາະ. ໂອ້ ມາແລ້ວຂຶ້ນຢູ່ເທິງເລີຍທຸກຄົນເດີ. ມັນເຄີຍເລີຍເນາະ ເຄີຍຂຶ້ນແຫຼະ. ເຂົາເປີດຢູ່ໃສ ຕູ້ນີ້ເປີດຢູ່ນີ້ບໍ່? ເອີ ອໍ ແຖວນີ້ຊົນນະບົດເຂດນີ້ເດັກນ້ອຍຫຼາຍໆ ພີ່ນ້ອງ. ມາແຕ່ໃສນີ້ ເຕະຕໍ່ບໍ່? ໂອ້ ຊ່ຳນີ້ເລີ່ມເຕະຕໍ່ແລ້ວ ໄດ້ພີ່ນ້ອງເອີຍເນາະ. ນີ້ລະບັນຍາກາດຍາມແລງໆ. ໂອ້ ຜູ້ສາວເດ້ນະພີ່ນ້ອງ ຮະ ມານີ້ຊິເລີເດ້ຜູ້ສາວ ນ້ອງເປີ້ນເດ້ພີ່ນ້ອງ ນ້ອງເປີ້ນຄົນງາມ. ມາແຕ່ຊິເລີນັ້ນນະ ບໍ່ ມາແຕ່ເກັບຜັກນະ ມາແລ້ວ. ຍິນນັ້ນ ພີ່ນາງເຈົ້າບໍ່ວ່າໄປເກັບຜັກ? ໂງ່ເຈົ້າບໍ່ນີ້ນະ? ໂດຍ. ໂອ້ ລ້ຽງໂງ່ຜູ້ເຊີກະໂຕເສົາຊານເສົາເຮືອນເລີຍ. ສະບາຍດີນ້ອງສາວ ສະບາຍດີ. ເອີ ນີ້ຊິເລີຜັກຢູ່ເທິງພຸ້ນ. ຂຶ້ນເບິ່ງເຮືອນນ້ອງສາວກ່ອນພີ່ນ້ອງ. ມີຫຍັງອັນນີ້ນະ? ໂອ້ ສານ ໃບສານ. ເອີ ຂຶ້ນໄດ້ບໍ່? ໂອ້ ຊົມບັນຍາກາດເຮືອນອ້າຍ ອ້າຍລາວໄດ໋ພີ່ນ້ອງ. ລາວບໍ່ມີເຮືອນໄດ໋ນ້ອງເປີ້ນນະ. ຂ້ອຍໄປເກັບຜັກນີ້ ວ່າຊິໄປເກັບຜັກກູດ ມັນ ເກັບຜັກ. ໂອ້ ພີ່ນ້ອງ ລາວໄດ້ຜັກມາໄດ໋ນີ້. ໂອ້ ຍອດໝາກໂບບ ອ້າຍເອີ້ນນີ້ ລາເອີ້ນໃຫ້ເລີຍນີ້ ບໍ່? ຍອດໝາກໂບບຄືເດບໍ່? ໂດຍ. ໂອ້ ພີ່ນ້ອງ ເຈົ້າຈະເຕັມກະຕ່າເລີຍ. ພາສາເຈົ້າເອີ້ນເລີຍ ກ້ອຍຕະນວກ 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 ພີ່ນ້ອງ. ບໍ່ທັນຄ່ຳບໍ່ເລີ ເຂົ້າມານີ້ມືດເນາະນ້ອງສາວເນາະ. ເຮັດພີເລີນີ້ນະ ກຳລັງຊິໜຶ້ງເຂົ້າ. ໂດຍ. ເອີ ໜຶ້ງເຂົ້ານີ້ ຊຸເຈົ້າເອີ້ນເລີຍ ຊຸເຈົ້ານະ. ຂ້ອຍວ່າ ຮະ? ຂ້ອຍວ່າ ຂ້ອຍວ່າ. ໂດຍ. ໂອ້ ຂ້ອຍວ່າໜຶ້ງເຂົ້າ. ກວາດເອົາກ່ອນນ້ອງສາວ. ໂອ້ ບໍ່ມີຂອບເລີຍນີ້ເນາະ ມັນເປັນແນວເດີບໍ່? ຈັກແຫຼະ ເຂົາບໍ່ໄດ້ເຮັດເດີ. ເປັນຕາຢ້ານແທ້. ແລ້ວແຫຼະ ໃຫ້ແລ້ວໜ້າແຫຼະ ມີແລ້ວແຫຼະ ຍັງມີແລ້ວ. ເອົາເປັນແນວເດີ ຄືມີດຳຊະ ກາໝົດ ກາໝົດແລ້ວລະເຮັດແນວເດີ ຖ້າກາເຂົາບໍ່? ບໍ່ ເຄິ່ງແລ້ວ ຄ່ອນແລ້ວກະຢ່າ. ເອີ ປີໜ້າກະຕົກເພີໄວ້ເຮີ້ຍ. ປີນີ້ມັນແບບ ມັນຫຍ້າໂທມໝົດ. ເອີ ກາມັນຕາຍແນ່ເນາະ ຝົນບໍ່ຕົກເນາະ. ໂດຍ. ໂອ້ ໃຫ້ອ້າຍເຈົ້າເຮັດຂອບເຊີນີ້ນະ ມັນໄຫຼໄດ້ເວລາກາງຄືນ ເຫັນບໍ່? ນີ້ໆ ພອດມັນໄໝ້ມາແລ້ວນ້ອງສາວນີ້. ແມ່ນບໍ່? ພອດໄຟໄໝ້ແລ້ວນີ້. ລຸກຢູ່ບໍ່? ໂອ້ຍ ລາວຫາກະໄຕ່ ປີຊ່າງຄ່ຳແລ້ວກະຍັງບໍ່ໄດ້ໜຶ້ງເຂົ້າ ຈະບໍ່ມີຜູ້ຢູ່ເຮືອນບໍ່? ມີ. ຫາວຽກເຈົ້າ ເຂົາຖ້າໃຫ້ເຈົ້າໜຶ້ງບໍ່ແຕ່ລະມື້ ແນວນີ້ວຽກເຈົ້ານະ? ໂດຍ. ໂອ້ຍ ພີ່ນ້ອງ ສາວຊົນນະບົດ ຕອນເຊົ້າກະ ເຊົ້າກະແມ່ອ້າຍໜຶ້ງ. ບາງເທື່ອກະເຈົ້າບໍ່? ໂດຍ. ເອີ ເບິ່ງໄດ້ໄຟໄໝ້ມືເດ້ ຢາງຊ່ຳນະ. ໂອ້ ໄປເກັບຜັກເນາະນ້ອງສາວເນາະ. ໂດຍ. ໄກບໍ່ເກັບຜັກຢູ່ພູພຸ້ນ? ກະມີແຕ່ໄກ. ຢູ່ໂຊນລາເອງບໍ່ ຫຼືຢູ່ໃສ? ຢູ່ໂຊນເຂົານາບ່າວ. ຢູ່ໂຊນເຂົານາບ່າວ. ໂດຍ. ເອີ ໂຊນພີ່ນ້ອງໂຕເອງນັ້ນ. ໂດຍ. ໂຢ ບໍ່ທັນໄດ້ຕິດຊ້ຳ ໄປເອົາໝໍ້ຄ້າງນະພີ່ນ້ອງເອີຍ. ຊານເຈົ້ານີ້ທາງຂຶ້ນນີ້ ບ່ອນເຊີນ້ຳກໍບໍ່ມີເລີຍນີ້ນະ. ຄຸຊ່ອງນ້ອຍນີ້ ອຸນ້ອຍໆນີ້. ໂອ້ຍ ພີ່ນ້ອງເອີຍເນາະ ນີ້ລະບັນຍາກາດ. ເອົ້າ ຄັງຫຍັງນ້ອງສາວນີ້ນະ? ກະດົງນີ້ຄັງຫຍັງນີ້? ຢ້ານລົມພັດ. ຢ້ານລົມພັດ. ໂອ້ ຫຼືວ່າຍາມຝົນຕົກນັ້ນ. ໂດຍ. ແມ່ນຫຍັງຄືແປນກະປຶງຢູ່? ຝົນຕົກມັນບໍ່ພາເຂົ້າມາບໍ່ລະ? ຮະ? ຝົນຕົກກະເປະ ເປະໝົດຝົນຕົກນະ. ເອີຍ ນີ້ແຫຼະ ອັນເຮືອນນ້ອງສາວພີ່ນ້ອງເອີຍ ນ້ອງສາວເປີ້ນນະ ເຮົາກໍມາສອງເທື່ອແລ້ວ. ນ້ອງຈັນບໍ່ຢູ່ບໍ່ລະ? ບໍ່ ລາວໄປດຳນາ. ລາວໄປດຳນາຊ່ອຍເຂົາບໍ່? ດຳນາເຂົາເອງ. ດຳນາເຂົາເອງ. ໂອ້ຍ ເຮົາກໍຮັກ ເຮົາກໍມາເທື່ອ ອ້າຍກໍມາເທື່ອໜຶ່ງແລ້ວ ມາຈອດລົດນີ້ບໍ່ເຫັນນ້ອງສາວ ຖາມຊາວບ້ານວ່າໄປໃສວະ? ລາວໄປເກັບຜັກວ່າ. ເອົາ ໄປກັບໃຜ? ໄປຜູ້ດຽວວ່າ. ໂອ້ ຜູ້ດຽວກໍໄປບໍ່? ເຈົ້າບໍ່ຢ້ານບໍ່? ບໍ່. ຂຶ້ນປ່າຂຶ້ນດົງນະ ໄປຕະຫຼອດ? ໄປ. ອໍ ນີ້ແຫຼະວິຖີຊາວລາວ ຊາວຜູ້ໄທ ປົນພາສາຜູ້ໄທແລ້ວແຖວນີ້ພີ່ນ້ອງເອີຍ. ເປັນລາວໂຊຍແລ້ວນະ ບໍ່ຈະເປັນພາສາຊົນເຜົ່າບູລູແລ້ວ ແຕ່ພໍຮູ້ຢູ່ເນາະ. ໜຶ້ງເຂົ້າໜຽວ ໂມ້ຍນະ ຊື້ເອົາບໍ່ລະ? ຊື້ເອົາ. ຊື້ເອົາ. ແມ່ເອົາມາເຮີ. ເຂົາເອົາມາເຮີ. ໂດຍ. ກິນຫຼາຍຄົນບໍ່ນີ້ ເຂົ້າໜ້ອຍດຽວໜຶ່ງ? ບໍ່ ສີ່ຄົນ. ສີ່ຄົນ ເຈົ້າ ແລ້ວກະພີ່ນາງເຈົ້າ? ໂດຍ ແລ້ວກະອ້າຍ ແລ້ວກະຫຼານ. ຫຼານ ລູກອ້າຍເຈົ້ານະ? ໂດຍ. ໂອ້ຍ ພີ່ນ້ອງເອີຍ ຖືວ່າ ໂອ້ຍ ປີໜ້າພຸ້ນແຫຼະຈັ່ງໄດ້ດຳເນາະ ນາເນາະ. ໂດຍ. ຊານຫອມໆ ນີ້ໄດ໋ພີ່ນ້ອງ ເປັນຕາຕົກອີ່ຫຼີ. ລ້ຽງງົວພ້ອມບໍ່ເຈົ້າມື້ນີ້ນະ? ບໍ່ໄດ້ໄປທາງເລີບໍ່ຊະ? ບໍ່ໄດ້ໄປດຳນາຊ່ວຍເຂົາບໍ່? ບໍ່ ຫາກະຢູ່ເຮືອນມື້ນີ້. ຫາກະຢູ່ເຮືອນມື້ນີ້. ໂອ້ ໂຊກດີ ຄົນຢູ່ບ້ານຄັກແນ່ເນາະ. ເກືອບບໍ່ເຫັນເດ້ນີ້ພີ່ນ້ອງ. ມື້ວານນີ້ກໍໄປດຳນາ. ໄປດຳນາຊ່ອຍເຂົາ ສົ່ງແຮງເຂົາບໍ່? ບໍ່ ດຳນາເຮົາເອງ. ຫາກະແລ້ວວານນີ້ໂລດ. ໂອ້ ພີ່ນ້ອງ ນີ້ແຫຼະວິຖີຊາວລາວ ມາແຕ່ໃສກະຢ່າ ມາແຕ່ຫາຢູ່ຫາກິນກະຢ່າ ມາແລ້ວຕ້ອງໄດ້ໜຶ້ງເຂົ້າເປົ່າໄຟທຸກຄົນເນາະ. ໜຶ້ງເຂົ້າເປົ່າໄຟນີ້ ວິຖີຊີວິດນ້ອງເປີ້ນ ແລ້ວກໍບໍ່ແມ່ນເຮືອນເຈົ້າໄດ໋ນີ້ເນາະ ເຮືອນອ້າຍ ແມ່ນບໍ່? ໂດຍ. ຕົ້ນຕຳລັບແທ້ໆ ເຈົ້າຢູ່ບ້ານໃດຊະ? ເຮົາກໍຢູ່ບ້ານນີ້ແຫຼະ. ຢູ່ບ້ານນີ້. ແລະພໍ່ເຈົ້າແລະໄປເອົາເມຍໃໝ່ບໍ່ ຫຼືແມ່ເຈົ້າບໍ່? ເຈົ້າເວົ້າຕອນກ່ອນ. ແມ່ຂ້ອຍເອົາຜົວໃໝ່. ແມ່ເຈົ້າຜົວໃໝ່. ໂດຍ. ແລະພໍ່ລະເສຍແລ້ວ ແລ້ວບັດນີ້ກັບມາຢູ່ເຮືອນອ້າຍ. ເຮືອນເຈົ້າທຳອິດຢູ່ໃສຊະ? ກໍຢູ່ນີ້ແຫຼະ. ຢູ່ນີ້. ຢູ່ນຳອ້າຍເດ້ພີ່ນ້ອງເອີຍ. ເປັນໄປຢູ່ນຳອ້າຍເນາະ ນ້ອງສາວເນາະ. ເອົາແລ້ວ ຝົນຕົກແລ້ວນ້ອງສາວ. ໂອ້ ມັນຊິບໍ່ໂຫ້. ເອົ້າ ຈັກໜ້ອຍ ມີຫຍັງຫຼັງຄາໂຫ້ບໍ່ນີ້ນະ? ຮະ? ໜຶ້ງເຂົ້າບໍ່? ຫຼັງຄາໂຫ້ລົງນີ້. ໂອ້ ເອົາຕັດອັນສັງກະສີມາໃສ່ນີ້ນະ. ໂອ້ຍ ເຮືອນນ້ອງເປີ້ນພີ່ນ້ອງເອີຍ. ມັນກໍມາບໍ່? ໂດຍ. ມາແຕ່ຊິເລີ ເກັບຜັກ. ເກັບຜັກ. ເດ້ ຜັກຫຍັງ? ຜັກເລີ ຜັກໝາກບົບແມ່ນບໍ່? ຜັກໝາກບົບ. ພາສາເຈົ້າຜັກຫຍັງເກາະ? ຕະໜວກ. ຕະໜວກ. ກ້ອຍຕະໜວກ. ກ້ອຍຕະໜວກ ກ້ອຍຕະໜວກເດ້ພີ່ນ້ອງ ກ້ອຍຕະໜວກນີ້. ນີ້ບໍ່? ໂອ້ ກ້ອຍຕະໜວກ. ຄັນພາສາຂ້ອຍນີ້ເອີ້ນວ່າຜັກໝາກໂບບນະ. ນີ້ເນາະ ຕະໜວກນະໝາກໂບບເນາະ. ຜັກໝາກໂບບທຸກຄົນ. ໂອ້ ສາວຈັນ ສາວເປີ້ນໄປເກັບມານະ. ສາວເປີ້ນເດ້ທຸກຄົນ. ໄປຄົນດຽວບໍ່? ໄປຄົນດຽວ. ສາວຈັນໄປ ຕິບເຂົ້າບັກເຍີນີ້ລະຫ້ອຍໄປນີ້. ສາວຈັນໄປດຳນາ. ດຳນາ. ເຈົ້ານະແລ້ວນະ? ມັນກໍແລ້ວມື້ວານນີ້. ແລ້ວມື້ວານນີ້ໂລດ. ແລ້ວກໍມີແລ້ວ ແລ້ວກ້າໝົດແລ້ວ. ກ້າໝົດກ່ອນ. ເຮັດວຽກເຈົ້າເດີນ້ອງສາວເດີ. ນີ້ແຫຼະຊາວຊົນນະບົດ ຈັກກະແດນຢ່າມາກະວ່າວຸ້ນຢູ່ທຸກຄົນເດີ. ໂອ້ ອັນນີ້ບໍ່ກະຕຸກນ້ຳເຈົ້ານະ? ບໍ່. ຮະ? ບໍ່. ຢູ່ກໍຢູ່ກັບອ້າຍບໍ່? ຈັກກະແດນຢ່າວ່າວຸ້ນນີ້ມາແນ່. ພີ່ນ້ອງເອີຍເນາະ ບັດນີ້ເນາະ ປາດເຮືອນປາດຊານ ບໍ່ໄດ້ຢູ່ຊື່ໆໄດ໋. ເອົ້າ ລົດຕີນລົດໄຖນະ ຂຶ້ນໄວ້ເທິງພີ້ບໍ່ລະ? ມັນເປັນຫຍັງໄວ້ຕາລ່າງນະ? ກິ່ງໜຶ່ງເຂົາລັກແລ້ວ. ຮະ? ຮະ? ກິ່ງໜຶ່ງເຂົາລັກແລ້ວ. ໂອ້ ມັນບໍ່ມີໂຫເນາະ ແນວນີ້ເນາະ. ສະບາຍເດ້ ອັນລາວປັດນີ້ທຸກຄົນເດ້ ເອົາລົງປ່ອງນີ້ເລີຍນີ້. ໂອ້ ພີ່ນ້ອງເນາະ. ມາແຕ່ລະເທື່ອນະ ເຫັນແຕ່ເພິ່ນແລ້ວ ແລະອາບນ້ຳແລ້ວຮຽບຮ້ອຍ. ມາບັດນີ້ນະ ມາແຕ່ຫາຜັກ ເພິ່ນກໍໜຶ້ງເຂົ້າເນາະມື້ນີ້ເນາະ. ໂດຍ. ນີ້ລະທຸກຄົນ ພໍດີມື້ນີ້ເຮົາມາທັນນະທຸກຄົນເອີຍ. ປົກກະຕິເຮົາກໍມາໄມ່ທັນເພິ່ນເດ້ ເຮັດແລ້ວເບິດແລ້ວ ມາຮອດເຮືອນກະເນາະ. ລັກສະນະຄືຝົນຟ້າເຮົານີ້ເນາະ. ໂດຍ ແມ່ນ. ມັນສີເດາະໆນີ້ ຫຼືມັນໂຫ່ບໍ່ ເຮືອນໂຫ່ບໍ່ລະ? ຟ້າທາງນີ້ເດ້ເນາະ ຟ້າທາງນີ້ບໍ່? ໂດຍ. ເພາະວ່າໄມ່ໄດ້ແອ້ມທາງນີ້ ບວກກັບອັນນ່າສັງກະສີໂຫ່ແດ່. ມັນເກົ່າແລ້ວເນາະ ມຸງໄດ້ຫຼາຍປີແລ້ວ. ເຮືອນອັນນີ້ນະ ເຮືອນພີ່ອ້າຍ ເຮືອນພໍ່ຂ້ອຍ. ຮືອນພໍ່ເຈົ້າ. ແຕ່ພໍ່ລາວເສຍແລ້ວ. ພໍ່ເສຍແລ້ວ ພີ່ອ້າຍມາຢູ່. ໂດຍ. ອໍ ຢູ່ກັບພີ່ອ້າຍເນາະ. ບໍ່ມີສັນຍານກະດັງນະຮະ ໂທລະສັບນີ້. ມັນຄ້າງໄວ້ເດ້ ດັງຄ້າງ ໜ້ອຍດຽວນັ້ນນະ ຂີດດຽວບໍ່ໄດ້ຊະ. ຢາກຕິດຕໍ່ຫານ້ອງເປີ້ນນີ້ ຕິດຕໍ່ທາງໃດລະ? ຮະ? ໂທລະສັບກໍຕາຍແລ້ວ. ເອົາ ຕາຍແລ້ວນີ້ກະ. ຕາຍແລ້ວ ຄືມາເພບພ້ອມແຕ່ໃນນີ້ເນາະ ບ້ານເຈົ້ານີ້. ຕາຍແຕ່ເຫິງແລ້ວ ບໍ່ມີເງິນ. ເຮົາໄປມື້ກ່ອນນະກະນ້ອງອີຫຍັງ ນ້ອງແຕ່ງກະໂທລະສັບເພກັນນະກະ ແລ້ວເຮັດໃດຊິຕິດຕໍ່ໄດ້ຈ້ະບັດນີ້ ພີ່ນ້ອງເອີຍ ພີ່ນ້ອງທຸກຄົນເນາະ. ນ້ອງເປີ້ນໂທລະສັບເພເລີຍນະ ແຕ່ວ່າຫຼາຍຄົນຄອມເມັນວ່າງາມປານດາລາພຸ້ນໃດ໋ທຸກຄົນ. ບໍ່ ໂທລະສັບນະເປັນເບີວ່າ ແບັດເສີມ ແບັດເສີມ ແບັດເສີມ. ໂອ້ ມັນເພແລ້ວ ນັ້ນແຫຼະ ໂທລະສັບເພ ໂທລະສັບ ເຮັດຫຍັງບໍ່ໄດ້ແລ້ວ. ຜູ້ໃດຈະໄດ້ເຟສຈະໄດ້ລາຍກໍມີໄດ້ແລ້ວເນາະ ບັດນີ້ເນາະ. ຢາກໂທຫາແມ່ກໍມີໄດ້. ຄັນຜູ້ໃດຄິດຮອດຢາກຝາກເງິນຝາກຄຳມາກໍຄືວ່າແຫຼະ ຢາກຊັບພອດກັບພີ່ນ້ອງເອີຍ. ບໍ່ໄດ້ຢູ່ເລີຍລາວນະ ມາເຫັນນີ້ກໍເຫີໄຫຼໄຂ້ຍ້ອຍ ຂະໜາດມາແຕ່ເກັບຜັກເດ້ທຸກຄົນເນາະ ຂະໜາດມາແຕ່ເກັບຜັກນີ້ ເຮັດວຽກຂະມຸກຂະມຸມຢູ່. ຖານະໂສດເດີທຸກຄົນເດີ ຍັງບໍ່ທັນເຄີຍມີຊູ້ມີແຟນນີ້ນະ ສາວຊົນນະບົດ. ຈັກປີກໍອາຍຸເຈົ້າລະ? 15 15 ປີ. 15 ປີ 15 ປີນີ້ແຫຼະ. ສ້າງຄອບຄົວໄດ້ບໍ່ຊ່ຳນີ້ນະ? ສາມາດສ້າງຄອບຄົວໄດ້ແລ້ວບໍ່ ອາຍຸ 15 ປີນະ? ຈັກແຫຼະ. ຮະ? ຈັກແຫຼະ. ຄັນມີຜູ້ມັກກໍເອົາ. ເອົາ. ຄັນມີມັກແລ້ວກໍແລ້ວເນາະ. ສະແດງວ່າຄັນມີຜູ້ມາລົມແລ້ວເອົາແລ້ວບໍ່ຊະ? ເອົາແຫຼະ. ຢູ່ຜູ້ດຽວກໍທົກ. ຢູ່ຜູ້ດຽວກໍຈັກບໍ່ພໍໄດ້ສ້າງໄດ້ສາຈັກເທື່ອເນາະ. ໂດຍ. ໂອ້ ສະແດງວ່າ ຄັນຢູ່ນຳພໍ່ນຳແມ່ຊິມີຄືຈັກໄດ້ດອກ. ຢູ່ຜູ້ດຽວນີ້ເພິ່ນເນາະ ນີ້ຢູ່ຜູ້ດຽວຊ່ຳວ່າເນາະ. ຄັນວ່າເອົາແລ້ວ ຕ້ອງໄດ້ຂຶ້ນມາເຮືອນບໍ່ແຖວບ້ານເຈົ້ານີ້ ຫຼືວ່າເຄີຍຊູ້ກໍໄດ້ບໍ່? ຊູ້ກໍໄດ້. ຊູ້ກໍໄດ້ເນາະ. ໂດຍ. ອໍ ນີ້ລະເຮືອນເຮົາທຸກຄົນເລີຍ ບ່ອນຢູ່ບ່ອນເຊົ່າເນາະ. ແບບເປັນຕາຕ່ຳນີ້ແຫຼະ ເຮືອນນີ້ກໍຊ່ຳເຮືອນນ້ອງດອນ. ກໍໄມ່ໄດ້ສູງນະ. ຂໍອະນຸຍາດຖ່າຍເດີນ້ອງສາວເດີ. ໂດຍ. ໂອ້ ເປັນເຮືອນຫ້ອງດີຢູ່ແລ້ວ ເອົາຜ້າກາງມາຂັ້ນຊື່ໆເນາະນ້ອງສາວນີ້ນະ. ແຕ່ທາງໃນເຮົາກໍບໍ່ສາມາດຖ່າຍໄດ້ ເພາະວ່າມັນເປັນສ່ວນຕົວຂອງເຈົ້ານະ ບ່ອນເນາະບ່ອນນອນ ພີ່ນ້ອງເອີຍ ແລ້ວແຕ່ເຂົານະພີ່ນ້ອງ. ສາດກໍເປັນສາດອັນນາຄາບໍ່ນີ້ ສາດໄປເລີຍນີ້. ຊື້ເອົາບໍ່ ຫຼືສາດເອງນີ້? ສາດອັນນີ້ ສາດໄມ້ ໄມ້ພຸງໄມ້ຜາງ ເຂົາສາດເອົາແຕ່ຕິວມັນນີ້. ໂດຍ. ເຂົາຂາຍບໍ່ບ້ານເຮົານີ້ນ້ອງສາວ? ເອີຍ ຂ້ອຍໄດ້ເຮັດເດ້. ເອີຍ ເຈົ້າເຮັດ. ໂອ້. ໂດຍ. ເປັນເຊີຍເນາະ. ເອີຍເຮັດແລ້ວກໍເອີຍເອົາມາເຮີ. ເນາະ ນີ້ແຫຼະພີ່ນ້ອງເອີຍ. ນີ້ແຫຼະ ປ່ອງ ເຫດຜົນທີ່ເຂົາຈົ່ງປ່ອງໄວ້ທຸກຄົນ ເພາະວ່າເວລາກວາດເຮືອນນະ ມັນຈະສະບາຍທຸກຄົນ ເອົາລົງນີ້ໂລດເນາະ. ບໍ່ແຫຼະ ບາງເທື່ອກໍແຕ່ກີ້ຫັ້ນ ກ່ອນຍັງເຮັດປ່ອງ ບັດນີ້ໄມ້ບໍ່ພໍເນາະ ເຂົາເຈົ້າເຮັດນີ້ ໄມ້ຈະບໍ່ພໍເດ້ເອີຍ. ບໍ່ແມ່ນເຂົານັ້ນນະ ພີ້ ພີ້ ມາພີ້ນີ້ເອີຍ ໄມ້ບໍ່ພໍ. ໄມ້ບໍ່ພໍບໍ່? ເອີ ເນາະ ຫັກ ໄມ້ຫັກ. ໂອ້ ໂອ້ ມັນຫັກເນາະ. ເອີ ຫັກນະ ກູກໍປຶ້ງຢູ່. ມີແຕ່ແນວທັງໝົດພີ່ນ້ອງເອີຍ. ນີ້ນະ ກະຕຸກເຊີນ້ຳລະນີ້ທຸກຄົນ. ໄປຕັກ ໄປຕັກ ຕຸກນ້ຳມັນເຄື່ອງ ນ້ຳກິນນີ້ນະ ຄືເຮັດໄປຕັກຕະຫຼອດ. ຢູ່ຖ້ຳ ຢູ່ຖ້ຳຊິເລີ. ຖ້ຳບ່ອນເຮົາເຄີຍຕັກ. ມື້ນີ້ບໍ່ໄດ້ໄປບໍ່ນ້ອງຊາ? ບໍ່. ໄດ້ມາແລ້ວ ແລ້ວບໍ່ໄດ້ຕັກ? ໄປຕັກແຕ່ເຊົ້ານີ້ແຫຼະ. ຕັກແຕ່ເຊົ້ານີ້ແລ້ວເນາະ. ຕັກແຕ່ເຊົ້າແລ້ວ ເຈົ້າແລ້ວໄປນະ. ໂດຍ. ຂະມຸກຂະມຸມຢູ່ພີ່ນ້ອງ ມາເຫັນ ຖືວ່າດຸໝັ່ນຂະຫຍັນພຽນໃນນ້ອງເປີ້ນນີ້. ຈັກອັນໃດຢາລຸກຂະລຸກຢູ່ເພິ່ນນະ. ມີຫຍັງອັນນະ ຜ້າກາງເຈົ້ານະ ມີຫຍັງ ປືດໃຫ້ເບິ່ງດູ ມີຫຍັງນະ. ນີ້ນະ ນີ້ ໂຕນີ້ ໂຕນີ້ ບໍ່ແມ່ນໂຕນັ້ນ. ໂອ້ ມັນບໍ່ມີປະຕູອັດ. ໂອ້ຍ ພີ່ນ້ອງເອີຍ ບ່ອນຊອງຫາຜູ້ບ່າວເນາະ. ເອີ ອັນນີ້ບ່ອນນອນເຈົ້າບໍ່ນີ້ນະ? ໂດຍ. ວ່າອັນນີ້ນະບ່ອນນອນເຈົ້າບໍ່ນີ້? ບໍ່ ບໍ່. ຢ້ານວ່ານອນຊອງຜູ້ບ່າວ. ສ່ວນຫຼາຍນີ້ໃຊ້ອັນດອກໄຟໂຊລາເຊວນີ້ບໍ່? ຄືມີເຫັນດອກໄຟເລີຍຢູ່ນີ້ນະ. ເອົ້າ ບໍ່ມີດອກໄຟຈັກດອກເລີຍນີ້ນະ ມີແຕ່ໂຊລາເຊວອັນນີ້. ໂດຍ. ແຕ່ວ່າໄຟຟ້ານີ້ໄດ້ ແຕ່ວ່າໄມ່ໄດ້ໃຊ້. ໂດຍ. ມັນເປັນຫຍັງ ຢ້ານເປືອງໄຟນະ ບໍ່ນ້ອງສາວ? ຫຼັກໆເນາະ ຢ້ານເປືອງໄຟນະ. ມີຫຍັງນີ້ ບໍ່ມີພັດລົມຈັກອັນເລີຍບໍ່ຢູ່ເຮືອນເຈົ້ານີ້? ບໍ່ ບໍ່ມີ. ພັດລົມກໍບໍ່ມີ? ບໍ່ມີ. ຕູ້ເຢັນ? ບໍ່ມີ. ຕູ້ເຢັນກໍບໍ່ມີ. ອ້າວ ບາດເທື່ອໄດ້ນົກໄດ້ໜູ ປູປີກໄດ້ຊີ້ນໄດ້ຫຍັງ ແນວແຊ່ຍໍແຊ່ເຢັນ ຜັກຫຍ້າຄາຂີງ ເຮັດໃຫ້ເລີຍຊັ້ນນະ. ອ້າວ ກໍແຊ່ໄວ້ນັ້ນແຫຼະ. ເອົາໄປແຊ່ນຳໝູ່ບໍ່? ແຊ່ເຮືອນໝູ່ເນາະ ເຮືອນພີ່ນ້ອງ. ໂດຍ. ໄປພຸ້ນແຫຼະ ເຮືອນສາວຕັນພຸ້ນແຫຼະ ສາວຕັນໄດ້ບໍ່? ບໍ່ ສາວຈັນກໍບໍ່ໄດ້. ສາວຕັນກໍມີໄດ້. ມີໄດ້. ໂອ້ຍ ພີ່ນ້ອງນີ້ນະ ເຮືອແຕ່ເຮືອແຕນ ເຮືອແຕ່ເຮືອແຕນທຸກຄົນເລີຍ. ມາບໍ່ໄດ້ຢູ່ ໂອ້ ເຂົາໃຊ້ແຜ່ນຊາກນຳບໍ່ນ້ອງສາວນີ້ນະ ຊາກໝໍ້ໄຟ ແຜ່ນໂຊລາເຊວເດ້ ໂຕນີ້ກໍມີແມ່ນບໍ່? ແຜ່ນໂຊລາເຊວບໍ່ນ້ອງສາວນີ້ນະ ຫຼືວ່າໄຟຟ້າບໍ່? ນີ້ໃສ່ຊາກອັນນ່າ ໂຊລາເຊວໄວ້ ໂຊລາເຊວ ໄປກ້ານໄປຫຍັງເດ້. ໝໍ້ໄຟເອົາໄວ້ເຊື່ອຕູ້ນີ້ບໍ່? ຄືຊິແມ່ນໄວ້ເຊື່ອຕູ້ນີ້. ນີ້ ເຄື່ອງແບບເກົ່າໆ ພີ່ນ້ອງ. ເຄື່ອງແບບເກົ່າໆ ເລີຍ. ໂອ້ ຕູ້ເລີຍ ເປີດໄດ້ຢູ່ບໍ່ນ້ອງສາວນີ້ນະ? ໂອ້ ເຄື່ອງແອມ ເຕັງເນາະທຸກຄົນ. ເຈົ້າມັກເຄື່ອງສຽງ ຫຼືວ່າອາຍເຈົ້າບໍ່? ໂອ້ ນີ້ນະທຸກຄົນເອີຍ ແຕ່ງພີ່ນ້ອງຄວາມມັກ ນີ້ ນີ້ ມັກກະທຸນກໍມີນີ້ນະ. ເອົາໝົດນະ ມັນເພແລ້ວກໍແຕ່ງເອົາທຸກຄົນ. ແຕ່ງເອົາເກັບ. ໂອ້ ມີຫຍັງກະຕຸກອັນນີ້ນະ ກະຕຸກ 20 ລິດ ກະຕຸກເຊີນ້ຳມັນ ຕຸກ 20 ລິດເນາະນີ້ເນາະ. ໂອ້ ເຮືອນນ້ອງເປີ້ນພີ່ນ້ອງເອີຍ ອ້າຍລາວກໍເປັນຊ່າງຄິດແຕ່ງ ປະດິດແຕ່ງ ຫາແນວມາປະກອບກັນ. ອັນແຖວນີ້ກໍຖືວ່າແມງຂີ້ສາບມີຫຍັງເຂົ້າບໍ່ໄດ້ ມັນຊັອດນະ ມັນກຸບກຸບປຶ້ງເນາະ. ໂອ້ ບ້ານເຈົ້ານີ້ຈະລ້າງຖ້ວຍລ້າງໂບ່ງບໍ່ໄດ້ເນາະ ປະເພນີບ້ານເຈົ້າເນາະ ຕອນແລງຫັ້ນເນາະ. ໂດຍ. ຈະໂຮມໄວ້ລ້າງມື້ເຊົ້າ. ແນວນັ້ນເນາະ ວ່າແຕ່ກະທາງເຮືອນ ຢ້ານທາງເຮືອນຢູ່ ບໍ່ຢູ່ດີມີແຮງ. ງົວເຈົ້ານັ້ນຈັກໂຕນີ້ ສອງໂຕນີ້? ສອງໂຕນີ້. ເອົາ ເປັນຫຍັງນີ້ ເປັນຫຍັງ? ໂອ້ ທໍ່ມັນບິດແລ້ວນ້ອງສາວ ມອດກ່ອນບໍ່? ໃນໃສມອດນະ? ຮະ? ສະບາຍເນາະ ເຈົ້າຜູ້ໂງ່ເຈົ້າເນາະ ຜູ້ເຊີນເຊົາເຮີດເລີຍ. ແລ້ງ ຊິເອົາເຮົາແລ້ງບໍ່ບັດນີ້? ບັນຍາກາດບ້ານສາວໃນຊົນນະບົດ ພີ່ນ້ອງເອີຍ. ໂຮມນ້ຳເນາະ. ໂອ້ ທ່ານນັ້ນກໍລ້າງລົດໄຖໄດ້ຫັ້ນເນາະ ແລ້ວໜ້າແລ້ວນະ. ໂອ້ ທຸກຄົນສັງເກດເຫັນເນາະ. ອັນນີ້ມັນເປັນນ້ຳໃຊ້ບໍ່ນີ້ນະ? ໂອ້ ຜູ້ບ່າວກໍຊິງຂະໜາດນະ ຜູ້ບ່າວສາວເປີ້ນ. ໂອ້ຍ ຢາກຫາຍທີ່ເຮົາມາຖ່າຍບໍ່ນີ້ແມ່ນບໍ່? ໂອ້ ພີ່ນ້ອງກັນບໍ່? ແມ່ນ ຜູ້ບ່າວບ້ານໃໝ່ພຸ້ນໄດ໋. ຜູ້ບ່າວບ້ານໃໝ່. ໂດຍ. ຜູ້ບ່າວບ້ານໃໝ່ ເຂົາມາອັນນ່າ ເພື່ອນພີ່ນ້ອງເຂົາບໍ່? ຈັກນຳເຂົາແຫຼະ ຈັກເຂົາໄປຫາຜູ້ໃດ. ເຫັນວ່າຜູ້ບ່າວເຈົ້າໂຍມານີ້ ບໍ່ລຳແລ້ວຊິມານີ້ ບໍ່ແມ່ນເນາະ. ມີ ມີກໍບໍ່ມີ ໄດ້ແຕ່ໂຕະດຽວໄດ໋. ໂຕະດຽວໄດ໋ ມີກໍບໍ່ມີໄດ໋ ບໍ່ແມ່ນເນາະ. ຈັກໜ້ອຍພັດຂີ່ລົດພັດລັດບໍ່? ໂອ້ ບໍ່ໄດ້ໄດ໋. ສາວຈັນຍັງບໍ່ມາຢູ່ເນາະ. ຍັງ. ມອດໄດ້ເຊີເລີ ດຽວເບິ່ງອ້າຍຈັບໃຫ້. ໂອ້ຍ ນີ້ລະພີ່ນ້ອງເອີຍເນາະ. ຜະລຶກປະຢັດອີ່ຫຼີເນາະ ເຮືອນເຈົ້ານະ ໃຊ້ດອກດຽວນີ້ໝົດເຮືອນນະ ກັບອັນຖ້າໄດ້ນ້ຳຫັ້ນ ການລະໃຊ້ແຜ່ນໂຊລາເຊວ. ໂອ້ຍ ພີ່ນ້ອງເອີຍເນາະ. ໃນນີ້ກໍເປັນ ຊ່າງເປັນນີ້ແຫຼະພີ່ນ້ອງ ເຮືອນນ້ອງເປີ້ນ ເຮືອນກໍເຮືອນອ້າຍແລ້ວນະພີ່ນ້ອງນະ ຢູ່ນຳອ້າຍ ໃສ່ຢູ່ນຳອ້າຍ ຢູ່ນຳອ້າຍ. ຄິດຢາກສ້າງຄອບສ້າງຄົວ ຄືມີກຶດໄວ້ນ້ອງສາວ ຂີ້ເຫຍື້ອມີຕົກເຮົາບໍ່? ກຶດແລ້ວ. ເອີ ລາວກຶດແລ້ວ. ໂອ້ ຜ້າໝໍ້ນ້ອຍໂພດເນາະ ມັນມີເຫຍື້ອ. ເອີຍນະ ຂໍອະນຸຍາດເດີພີ່ນ້ອງເອີຍ. ມີຫຍັງ? ມີແຕ່ເກືອກັບແປ້ງນົວກັບນ້ຳປາ ຊິໝົດແລ້ວແປ້ງນົວກະ ໂອ້ຍ ອາຈິໂນໂມໂຕະພີ່ນ້ອງ. ບໍ່ມີຮອດໂບ່ງຮອດຈອງ. ເຜັດກໍມີໄດ້ ເຜັດກໍມີໄດ້ນະ ໜ້ອຍດຽວໜຶ່ງ. ໂອ້ ແຕ່ງຢູ່ຄົວກິນນີ້ເນາະ ແນວກິນພີ່ນ້ອງ ແກງສານເຊື້ອເຫັດ ແກງສານໂລດເນາະ ເຫັດນ້ຳຝົນ. ໂອ້ ມັນກໍສຸດຍອດແລ້ວນີ້ ອາຫານບ້ານໆ. ໂອ້ ພີ່ນ້ອງເອີຍ ໝາກເຜັດກໍແມ່ນມີໄດ້ເລີຍນີ້ນະ ບໍ່ໄດ້ຊ້ຳໝາກເຜັດ. ມາເຫັນລາວເຮັດຂະມຸກຂະມຸມພີ່ນ້ອງ ບໍ່ມີນະເຮີເດີ ຂະໜົມຖົງໜຶ່ງເດີ ໃຫ້ກຳລັງໃຈເດີ. ສາວສູ້ຊີວິດນ້ອງເປີ້ນພີ່ນ້ອງເອີຍ ຢູ່ກັບອ້າຍເຮືອນກະຫວັງທີ່ເພິ່ງກະ ຄວາມໝາຍກະ ຖ້າໄດ້ຄອບຄົວເນາະ ສ້າງຄອບຄົວ ເວົ້າແທ້ກະຢາກ ຄັນໄດ້ຜົວເນາະ ສ້າງຄອບສ້າງຄົວຢູ່ຜູ້ດຽວ ເຮັດໝົດທຸກຢ່າງ ອີ່ຫຍັງເພິ່ນກະລຳບາກນີ້ພີ່ນ້ອງ ມາກະຄ່ຳຊ່ຳນີ້ກະຍັງແລ່ນໜຶ້ງເຂົ້າເປົ່າໄຟຢູ່. ໂງ່ນະໃຜລ້ຽງນີ້ ເຈົ້າລ້ຽງຢູ່ບໍ່? ເອີ ໂງ່ນະໂງ່ອ້າຍ ສອງໂຕນະບໍ່? ໂດຍ. ມັນບໍ່ມີເດີ່ນບໍ່ ຢ່າມາລ້ຽງແຖວກາງບ້ານນີ້? ມີ ແຕ່ວ່າຢູ່ເຮືອນກະ ຮະ? ຢູ່ນາກໍມີແຫຼະບ່ອນລ້ຽງ ແຕ່ວ່າມີໄດ້ເຮັດໂຮມັນ. ເອີ ບໍ່ໄດ້ເຮັດໂຮມັນ ແລ້ວກໍບໍ່ວິດເອົາມາລ້ຽງຢູ່ພີ້. ຢ້ານມັນກິນເຂົ້າເນາະ. ຄວາມໝາຍວ່າຄັນເຈົ້າໄປນາກໍໄດ້ຈູງໄປອີກນີ້ ມາເຮືອນກໍມານຳອີກ. ບັດເອົາເຂົ້າແລງນີ້ ເອົາເຂົ້າຊິເລີຍຈະລະ ປຸຕາລ່າງເຮືອນເລີຍ. ເອີ ແບບສະບາຍໆເນາະ. ນີ້ແຫຼະພີ່ນ້ອງ ຖ້າໃຜຢາກມາສຳຜັດສາວຊົນນະບົດທີ່ແທ້ຈິງເນາະ ກໍຫຼາຍ FC ຢູ່ວ່າຢາກໃຫ້ມາຖ່າຍນ້ອງເພິ່ນເນາະ ເຮົາກໍບໍ່ໄດ້ໂອກາດມາ ດົນໆຈະໄດ້ມາເທື່ອໜຶ່ງ ມາເຫັນກໍ ມື້ນີ້ນີ້ມາໄດ້ສຳຜັດຊີວິດຂອງນ້ອງສາວເນາະ ຄືເວົ້າແຫຼະ ສູ້ຊີວິດຜູ້ໜຶ່ງ ຄືວ່າພໍ່ເສຍຕັ້ງແຕ່ເຈົ້າຍັງນ້ອຍບໍ່ລະ? ແຕ່ຂ້ອຍອາຍຸ 9 ປີ. ແຕ່ອາຍຸ 9 ປີ ບັດນີ້ ພໍດີຮູ້ຈັກຄວາມເນາະ ພໍດີຮູ້ຄວາມ ຮູ້ຈັກແລ້ວ ແມ່ເຈົ້າພັດໄປເອົາພໍ່ໃໝ່ ເອົາຜົວໃໝ່ ຢູ່ບ້ານໃດນະ? ບ້ານຈຸດຊຸມ ຈຸດຊຸມເມືອງວັງນີ້. ເອີ ແລ້ວບັດນີ້ເຈົ້າກໍບໍ່ໄດ້ໄປຢູ່ພຸ້ນເລີຍບໍ່? ເຄີຍໄປຢູ່ບໍ່? ເຄີຍໄປຢາມແມ່ຢູ່ບໍ່? ກໍເຄີຍໄປຢາມຢູ່ ແຕ່ບໍ່ເຄີຍໄປຢູ່. ແລ້ວກໍເລີຍມາຢູ່ນຳອ້າຍດີກວ່າບໍ່? ຢູ່ນຳເຂົາ ຢ້ານເຂົາແບບ ຢ້ານເຂົາຊັງ. ລະພໍ່ຂ້ອຍກໍຢູ່ນຳລູກລາວນະ. ລາວກໍຍັງເນາະ ລາວກໍຍັງມີລູກ. ເອີ ລາວກໍຍັງມີລູກ. ພໍ່ໃໝ່ຂ້ອຍນີ້ກໍແບບ ແມ່ລາວເສຍ ແລ້ວກໍເອົາແມ່ເຮົາ. ໂດຍ ໂດຍ ມັນກໍເລີຍຕັດສິນໃຈຢູ່ນຳອ້າຍດີກວ່າເນາະ. ໂອ້ ພີ່ນ້ອງ ທີ່ເພິ່ງກໍຄືອ້າຍຕອນນີ້ ບໍ່ຈັກໄດ້ເຮັດຢູ່ໄປຊະກ່ອນ. ແມ່ເຮົາກໍພາເມືອຢູ່ ແຕ່ເຮົາບໍ່ຢາກຈາກອ້າຍ. ບໍ່ຢາກໄປຈາກອ້າຍ. ຢາກຢູ່ບ້ານເກີດເມືອງນອນເນາະ. ຢາກຢູ່ບ່ອນເກົ່າບ່ອນພໍ່ຢູ່ ເນາະ. ເອີ ອ່ະ ແນວເລີກກໍບໍ່ມີຫຍັງ ໃຫ້ກຳລັງໃຈເດີນ້ອງສາວ ສູ້ຕໍ່ໄປ. ມີແຕ່ຂະໜົມຖົງດຽວ. ຄັນອ້າຍໄປມື້ວານນີ້ກໍບໍ່ຄົບນ້ອງ ເພາະວ່ານ້ອງກໍຫາກໍມາມື້ນີ້. ວານນີ້ໄປດຳນາໃສ່ເຂົາບໍ່? ດຳນາເຮົາເອງ. ນອນ ດຳນາແລ້ວນອນຢູ່ພຸ້ນບໍ່? ນອນ ມື້ນອນກໍນອນ ມື້ມາ. ໂອ້ ນາເຈົ້າໄກບໍ່ ຢູ່ນອນຢູ່ພຸ້ນ? ກໍບໍ່ໄດ້ໄກ ເພາະວ່າເຮັດຈົນ 6 ໂມງ 7 ໂມງແລ້ວບໍ່ກ້າເມືອ. ເອີ ເຮັດຈົນມືດພຸ້ນນະ. ບາງທີກໍໄຕ່ໂຄມເອົາເມືອ. ເອີ ເມືອກໍເມືອຜູ້ດຽວ. ສູ້ປານນັ້ນ ຊຸມເຈົ້າຢ້ານບໍ່ແລ້ວນະ. ບໍ່ໄດ້ລະຫວ່ານກັນບໍ່ ບ້ານເຈົ້າ ແບບວ່າຫາກັນຍາດຕິພີ່ນ້ອງມາຊ່ອຍເດ ບໍ່ໄດ້ລະຫວ່ານກັນບໍ່? ໂອ້ ເປັນບາງບ່ອນຊື່ໆເນາະ ລະຫວ່ານກັນນັ້ນເນາະ. ມາປານນີ້ກໍເລີ່ມແລ້ວໄຮ່ແລ້ວນາແລ້ວ ທຸກຄົນມາເຫັນສະພາບລາວໆ ໂອ້ຍ ມື້ອື່ນກໍບາງທີກໍໄປບ້ານແມ່ ໄປນຳເຂົາສາວ. ຂີ່ລົດໄຖບໍ່ໄປ? ໂດຍ ໄປຫາໜໍ່ໄມ້ເລີຍ. ໄປຫາຢູ່ໃສໜໍ່ໄມ້? ຫາຢູ່ບ້ານແມ່ຂ້ອຍພຸ້ນແຫຼະ. ໜໍ່ໄມ້ພຸ້ນເລີຍ? ໜໍ່ໄມ້ກະແສນ. ໄດ້ບໍ່ຊະ? ໄດ້. ນາລາວຢູ່ຟາເຊຟານັ້ນບໍ່? ອໍ ມີແມ່ນບ້ານນ້ອຍ ບ້ານແກ້ວວິໄລພຸ້ນບໍ່? ແມ່ນ. ອໍ ມີບ້ານແກ້ວວິໄລນ້ອຍບໍ່? ແຕ່ເກົ່າຈຸດຊຸມນະມັນເປັນບ້ານແກ້ວວິໄລ ຈຸດຊຸມ. ແຕ່ເກົ່ານະເປັນບ້ານແກ້ວວິໄລ. ອັນນີ້ກໍແກ້ວວິໄລແຫຼະ ຈຸດຊຸມນະ. ແຕ່ເກົ່ານະເປັນບ້ານນ້ອຍ ເຂົາເອີ້ນ. ເອີ ນີ້ນັ້ນບໍ່? ເຮົາບໍ່ໄດ້ຈັກ. ແຕ່ວ່າຢູ່ແຄມເຊພຸ້ນ ບ້ານເກົ່າເຂົາ. ສ່ວນຫຼາຍ ນີ້ແຫຼະພີ່ນ້ອງ. ປະມານນີ້ ພໍ່ໃໝ່ຈັ່ງໃດ ຄົນບ້ານແກ້ວວິໄລເນາະ. ບໍ່ ນ້ອງສາວ ຖາມດີກວ່າ ມືດປານນີ້ແລ້ວ ຄືຍັງບໍ່ໄດ້ໄຕ່ຟືນໄຕ່ໄຟຢູ່ນີ້ ປະຢັດໄຟປານນັ້ນບໍ່? ຮະ? ບໍ່ ນ້ອງສາວ ຫຶ? ຮູ້ເອົາວ່າພະ ບໍ່? ຢ້ານເປືອງໄຟບໍ່ ຫຼືວ່າຍັງບໍ່ທັນໄດ້ນີ້ ແນວໃດນີ້? ຍັງບໍ່ທັນໄດ້. ຍັງບໍ່ທັນໄດ້ເຂົ້າໄຟຟ້າເລີຍນີ້ ເຮືອນເຈົ້ານີ້. ໂດຍ. ຊ່າງເວົ້າ ບາດນີ້ຈັກພໍ່ຍັງວ່າບໍ່ມີຕູ້ເຢັນ ບໍ່ມີພັດລົມມາແລ້ວຊະ ມີແຕ່ແຜ່ນ ໃຊ້ແຜ່ນໂຊລາເຊວຊື່ນີ້ນະ. ທີ່ໄດນ້ຳນະ ໃຊ້ແຜ່ນໃຫຍ່ນີ້ບໍ່ ຈັ່ງໄດ້ນະ ໄດ້ແຕ່ໄດນ້ຳຢ່າງດຽວນັ້ນນີ້. ໄດນ້ຳກັບໄດ້ແຕ່ໄຕ່ໄຟນີ້ແຫຼະ. ໄຕ່ໄຟກໍປະຢັດໄດ້ເນາະ ປະຢັດໄຟໝົດ. ພີ່ນ້ອງ ບັດເຮັດຢູ່ເຮັດກິນກາງຄ່ຳກາງຄືນກໍຍາກເລີຍ ດອກໄຟນ້ອຍດອກດຽວນີ້ນະ. ໂດຍ. ເຮືອນໃຫຍ່ກໍບໍ່ມີເລີຍ. ມີ. ເຮືອນໃຫຍ່ດອກໂຊລາເຊວດອກໜຶ່ງອີກ. ມັນເປັນດອກໂຊລາເຊວເລີຍ ມັນຕິດກັບແຜ່ນຊາກນ້ອຍໆ. ພີ່ນ້ອງເອີຍ ຄິດວ່າໄດ້ຟືນໄດ້ໄຟນຳໝູ່ແລ້ວ ຍັງບໍ່ໄດ້ເນາະ. ຍັງບໍ່ທັນໄດ້. ເພາະວ່າບໍ່ທັນໄດ້ໄດ້ຊ້ຳ ເຮົາມາຢູ່ປານນີ້ ເຮົາຈັກແນວວ່າແລ້ວນີ້ພີ່ນ້ອງ. ໝົດຄຳຊິເວົ້າແລ້ວ ອັນນ້ອງເປີ້ນເດ້. ໂອ້ ອ້າຍເລີກກໍສູ້ໆຕໍ່ໄປເດີນ້ອງສາວເດີ ໃຫ້ກຳລັງໃຈສະເໝີ. ເຜົາໄມ້ເຂົ້າເດ້ ກຳລັງອາຍຂຶ້ນແລ້ວນະທຸກຄົນນະ. ຄ່ຳແລ້ວພີ່ນ້ອງເນາະ ຫາກເຫັນນ້ອງຈັນນະທຸກຄົນນະ. ລາວມາແຕ່ດຳນານະ ຄືວ່າ ເຮັດໄປເລີຍນີ້ ຂອງແຫ້ງບໍ່ນ້ອງສາວ? ນ້ຳຂຸ່ນ ຝົນຕົກແລ້ວນ້ຳຂຸ່ນບໍ່ນີ້ນະ? ໂອ້ ບັນຍາກາດຍາມແລງ ວິຖີຊາວລາວຊົນນະບົດທຸກຄົນ. ນ້ອງຈັນມາແຕ່ດຳນາ ໄມ້ເມີຍ ຂອງອຸຂອງແຫ້ງ. ກຳລັງຊິລ້າງຖ້ວຍບໍ່ນ້ອງສາວ? ຕົ້ມນ້ຳ ຕົ້ມນ້ຳໄວ້. ອັນນີ້ແຫຼະແອ່ງເຈົ້າເຊີນ້ຳນະ. ໂອ້ຍ ພີ່ນ້ອງເອີຍເນາະ ເຈົ້ານັ້ນຍັງບໍ່ທັນແລ້ວບໍ່ນານ? ຍັງ ຍັງ ໄດ້ສະກ້ອນເລັກໜຶ່ງ ຍັງຫຼາຍຢູ່. ໂອ້ ກະຕຸກເປົ່າ. ໄປທາງເດີນຫາເຈົ້ານ້ອງສາວ? ໄປທາງພຸ້ນ ໄປຂຶ້ນທາງຜາພີລ່າງພຸ້ນນະ? ແມ່ນ. ແລະຜາບ້ານເກົ່ານີ້ບໍ່ ຫຼືວ່າໄປທາງບ້ານຫ້ວຍຜາຍພີ້? ທາງເໜືອພຸ້ນ ຂຶ້ນທາງເໜືອ ໄປທາງໜ້າເສົາແຕ່ງບໍ່? ແມ່ນ. ໄປທາງພຸ້ນ ໄດ້ຍ່າງເລີຍເນາະ ຍ່າງຕະຫຼອດ. ໂອ້ ສະແດງວ່າຊາວຊົນນະບົດນີ້ຕ້ອງແຂງແຮງເນາະ ເລິກອີ່ຫຼີ. ບໍ່ແຂງແຮງເຮັດເລີ ມັນຈຳເປັນເນາະ. ໄດ້ສັງກິນຕອນທ່ຽງນະ? ບໍ່ມີຫຍັງກິນ ອົດ. ບໍ່ວ່າບໍ່ມີຫຍັງກິນ ມີເຊີດອກ. ຮະ? ໜໍ່ໄມ້ ໜໍ່ໄມ້. ຕອນແລງນີ້ໄດ້ຊະ? ໜໍ່ໄມ້ຕອນແລງ ຍອດເລີຍໄດ້ເຫັນຈັກ ຍອດພຸ້ນເລີຍ ຍອດມະໂບບບໍ່? ຍອດມະໂບບບໍ່ ຫຼືຍອດມະອຶ? ຍອດມະອຶ ຍອດມະອຶ. ໂອ້ ມາຟັກທອງທຸກຄົນ ມະອຶ ບ້ານເຮົາເອີ້ນນະ. ຈົນຄ່ຳແລ້ວນະ ຫຼັງຈາກອັນ ບ້ານນີ້ແຕ່ 8 ໂມງ 7 ໂມງຮອດເຮືອນ ບ້ານນີ້ນະ 7 ໂມງ 8 ໂມງຮອດເຮືອນ. ມື້ນີ້ ມັນກໍມືດແລ້ວ ນີ້ກໍ 6 ໂມງປາຍແລ້ວ ມືດໄດ້ ຍັງມືດເລີຍ. ມາກັບໃຜບັດນີ້? ມື້ນີ້ມາກັບສາວນ້ຳຫວານມາຊ່ອຍ. ໂອ້ ນ້ອງນ້ຳຫວານມາຊ່ອຍ. ສອງມື້ແລ້ວມາຊ່ອຍນະ. ບໍ່ ພີ່ນ້ອງ ພີ່ນ້ອງດຽວບໍ່? ນ້ອງນ້ຳຫວານໄດ໋. ໂອ້ ນ້ອງນ້ຳຫວານ ພີ່ນ້ອງໄດ້ໂອກາດຊິໄປຫາ ແວ່ໄປຫາທ່ຽວຊົມນ້ອງ ບ້ານນ້ອງນ້ຳຫວານພຸ້ນ ທາງໃນພຸ້ນໄດ໋ ພີ່ນ້ອງເອີຍ. ໂອ້ ພີ່ນ້ອງກັນກັບນ້ອງຈັນ ໜຶ້ງເຂົ້າແລ້ວແຫຼະບໍ່? ໜຶ້ງຢູ່ນາມາ ແບບ ໂອ້ ແບບນ້ອງຊ່າງເນາະ ນ້ອງແຕ່ງ. ໜຶ້ງມາແຕ່ນາເລີຍເນາະ ໜຶ້ງມາແຕ່ນາເລີຍ. ໂອ້ຍ ພີ່ນ້ອງເອີຍ ນີ້ແຫຼະສາວຊົນນະບົດ. ໂອ້ ເຮັດວຽກຈັ່ງໃດ? ບໍ່ຍາກນຳໃດ? ເປີດໄດ້ນ້ຳແດ່ບໍ່? ເອົາທໍ່ ເອົາທໍ່ ທໍ່ເຂົາເອີ້ນແນວເລີນນະ ເຈົ້າວ່າວ່າງໃດນະ? ທໍ່ ທໍ່ກໍດີນະ. ໂອ້ ພີ່ນ້ອງເອີຍ ອາຍຸ 15 ປີບໍ່? 17 17 ປີ. ໂອ້ ຜູ້ນັ້ນນະ ເທົ່າໃດກໍ 15 ບໍ່ໄດ້ 16 15 17. ບັດສາວເປີ້ນບັດ 15 ບັດຄືໃຫຍ່ກວ່າເຈົ້າເນາະ. ມັນຄົນລະຄົນເນາະ ຄົນລະແບບ. ໂອ້ຍ ນີ້ລະພີ່ນ້ອງເອີຍ ວິຖີສາວຊົນນະບົດ. ເອົ້າ ມີຫຍັງຄືບໍ່ມຸງເຊີລານີ້ນະ? ບໍ່ມີສັງກະສີ. ໂອ້ຍ ພີ່ນ້ອງເອີຍເນາະ ກໍເລີຍປະໄປນີ້ເລີຍນະພີ່ນ້ອງ. ໂອ້ຍເນາະ ບັນຍາກາດບ້ານ ໄດ້ນຳທຸກຄົນ. ບ່ອນເຮືອນຄົວເຈົ້ານີ້ເນາະລະ. ໂດຍ ຈົນຄ່ຳລະ ມາເຫັນກໍໄດ້. ເຮືອນເຈົ້ານີ້ໄດ້ໄຟຟ້າຕິ? ໄດ້ ໄດ້ແລ້ວເນາະ. ຍັງແຕ່ເຮືອນນັ້ນ ນ້ອງເປີ້ນນີ້ໄດ້ໄຟຟ້າເນາະ ໃຊ້ແຕ່ແຜ່ນໂຊລາເຊວ. ເຮືອນນ້ອງເປີ້ນນະພີ່ນ້ອງ. ຄືດຽວເລີຍເນາະ ເຮືອນເຈົ້າເນາະ. ເປັນພີ່ນ້ອງດຽວບໍ່ລະ? ໂດຍ. ສຸກແລ້ວເຂົ້ານະ ເພິ່ນມາຕົ້ມເຍອະກວ່າເຂົ້າເລີຍ. ເຈີນ້ຳໃດເນາະ ນ້ຳຊານ. ອັນນັ້ນບໍ່ ຫ້ອງນ້ຳເຈົ້າບໍ່ນະ? ໂດຍ. ຍັງບໍ່ທັນແລ້ວບໍ່ນະ? ຍັງ. ຮະ? ບໍ່ມີເງິນເຮັດ. ສະແດງວ່າເວລາເຂົ້າຫ້ອງນ້ຳໄປເຂົ້າເຮືອນພີ່ນ້ອງບໍ່? ບໍ່ແລ້ວ ທາງພຸ້ນ ປ່າພຸ້ນແຫຼະ. ໄປປ່າ. ໂອ້ຍ ເຮັດແນວເລີເນາະພີ່ນ້ອງ ບໍ່ມີຫ້ອງນ້ຳບາດ. 2 ປີແລ້ວເດ້. 2 ປີແລ້ວ. ຍັງບໍ່ແລ້ວ. ເຊີໂຊມແລ້ວຍັງບໍ່? ເຊີແລ້ວບໍ່ໂຊມ? ເຊີແລ້ວ. ຄືຍັງ ຄືຄ່ອຍຄືເຫັນ. ຍັງບໍ່ທັນເຊີຊ້ຳບໍ່? ຄວາມໝາຍໂຄວິດນະ. ໂຄວິດ ໂຊມອະ. ເຊີແລ້ວ ເຊີແລ້ວ. ເຊີແລ້ວ ບັດນີ້ທໍ່ທັງນັ້ນເດ້ ໃຊ້ແລ້ວ ທໍ່ນັ້ນໄວ້ອາຈົມ. ຫື? ໜ້າຈະເຊີແລ້ວໝົດແລ້ວເນາະ. ເຂົາຍັງເຮັດ ເຂົາຍັງເທ ເຂົາຍັງເທນີ້ ໜ້າຈະແລ້ວໝົດແລ້ວ. ນ້ຳເຈົ້າຄືຂຸ່ນບໍ່? ຂຸ່ນແລ້ວ ຝົນຕົກ. ຝົນຕົກແລ້ວຂຸ່ນບໍ່? ຊ່າງຂຸດເອົາບໍ່? ຂຸດ ເອົາ. ອໍ ຊ່າງຂຸດເອົາໄດ໋ທຸກຄົນ ເຂດນີ້ເຂົາມັກຂຸດເອົາຊ່າງ. ກິນນຳນີ້ແຫຼະ. ກິນນີ້ເລີຍ. ບໍ່ມີນະເຮີເດີ ຂະໜົມກໍກ້ອນນ້ອຍໆ ທຸກຄົນນະ ໃຫ້ນ້ອງເປີ້ນ ນ້ອງອັນນັ້ນແຫຼະ ເຂົາມີໝົດລະ. ໄດ້ມາພົບພໍ້ນ້ອງເພິ່ນ ມື້ນີ້ກໍຄ່ຳມືດແລ້ວທຸກຄົນເອີຍ. ມາແຕ່ດຳນາ ຄືຊິແລ້ວລະດຳນາ. ຍັງເຈັດເຮີ. ເຈັດເຮີ ຈັກມື້ຊິແລ້ວນະ? ຈັກແທ້. ຄັນຊິໃຫ້ມາຊ່ອຍກໍໄດ້ບໍ່? ໄດ້. ຕົ້ມໄກ່ກໍໄດ້ມາໄດ້. ໂອ້ຍ ໄກ່ນ້ອງແຮງຫຼາຍ. ແຮງຫຼາຍ. ບໍ່ ເອີ ໄຄແນ່ນີ້ຫວານີ້ ໂອ້ ແບບຈະຄັກແທ້ພີ່ນ້ອງເອີຍ. ເອີ ເຮັດໃດຊິໄດ້ໂອກາດມາເນາະ ບາດນີ້ພີ່ນ້ອງເອີຍ. ອັນນີ້ຄືເຮືອນຂອງນ້ອງເປີ້ນເນາະພີ່ນ້ອງ ນ້ອງເປີ້ນທີ່ອາໄສຢູ່ນຳອ້າຍທີ່ບໍ່ມີທີ່ເພິ່ງນະ ຕອນນີ້ໂທລະສັບກະເພ ເພາະວ່າເຄາະຄອດຂາຍມັນ ໂທລະສັບກະໄດ້ ຂາຍຫັ້ນຂາຍນີ້ ແລ້ວກະເລີຍບໍ່ມີທີ່ເພິ່ງທຸກຄົນ. ໂອ້ ນັ້ນຊອມຜັກນະບໍ່ ຊິແກງຜັກນັ້ນ. ພີ່ນ້ອງເອີຍເນາະ ຢູ່ກັບອ້າຍແລະໃຊ້ແຜ່ນໂຊລາເຊວນະພີ່ນ້ອງ ສອງແຜ່ນນະ ພໍໄດ້ໄດນ້ຳມັນເທົ່ານັ້ນໄດ໋ພີ່ນ້ອງເອີຍ. ຫຼັງຈາກອັນພໍ່ເສຍເນາະ ຫຼັງຈາກຮອດໂມງມັນ ມັນຈະຮຸ່ງເອງນີ້ເນາະ ດອກໄຜ່ເຈົ້ານີ້ນະ. ຮອດໂມງ 6 ໂມງ 6 ໂມງເຄິ່ງ. ໂອ້ຍ ພີ່ນ້ອງເນາະ ສີ່ຄົນກິນເຂົ້າກະມາລອມມາແລມ ມາຍອມມາແຍມ ກິນແບບສະບາຍໆ ນີ້ແຫຼະສະໄຕສາວຊົນນະບົດ ສາວບ້ານນາ. ພີ່ນ້ອງເອີຍເນາະ. ຊື້ຕິບໃຫຍ່ເລີຍບໍ່ເຂົ້ານະ? ມີໄມ້ກະດ້າມບໍ່ລະ? ໄມ້ກະດ້າມບໍ່ມີເລີຍນະ. ຊື້ເອົາເລີຍ. ໂອ້ ໂຫດເກີນ. ເຈົ້າມີຮ້ອນມືບໍ່ຊະລະ? ມີຮ້ອນດອກ ເຄີຍແລ້ວ. ເຄີຍແລ້ວເນາະ. ໂອ້ຍ ພີ່ນ້ອງເອີຍເນາະ ນີ້ລະບັນຍາກາດໃນຊົນນະບົດ. ເລີຍຈະວ່າ ຫຼານບໍ່ນະ ກະຫຼານສາວບໍ່? ແມ່ນລາວເຍາະເຂົ້າແລ້ວຈັກນະ ນ້ອງສາວ. ລາວຈັ່ງມາເນາະ. ນີ້ແຫຼະພີ່ນ້ອງເອີຍ ຂຶ້ນມານີ້ກະແຕ່ເຮົາຜູ້ຖ່າຍທຳນີ້ເຫື່ອແຕກເຫື່ອແຕນ ໄຫຼ. ຮ້ອນເນາະ ເຮືອນເຈົ້າ ຮ້ອນ ມັນຕ່ຳເນາະ. ເອົາ ບັນຍາກາດ ໃນຊົນນະບົດ ເອົາເລີຍ ເຈົ້ານະ. ເກັ່ງອີ່ຫຼີເນາະ ທົນຄວາມຮ້ອນແຫຼະ ມືຈົນດ້ານແຫຼະ ເຮັດວຽກເຮັດງານຫຼາຍໂພດແລ້ວເຈົ້າ ພັກຜ່ອນແດ່ເດີ. ນີ້ແຫຼະ ຖ້າໄດ້ສາວລາວໃນຊົນນະບົດພີ່ນ້ອງ ຖ້າມີການອົບຮົມບົ່ມສອນໄດ້ຈັກໜ້ອຍນີ້ ຖືຄວາມດຸຄວາມໝັ່ນນີ້ ມີແຕ່ແພ້ນ້ອຍພຸ້ນເລີຍໄດ໋ພີ່ນ້ອງເອີຍ. ຈົນມັນເຢັນຄັກໆພຸ້ນບໍ່ ເຮົາຕິ ຈິງໜ້ອຍກະເຮົາ ມັນອັນນັ້ນເນາະ ມີແຕ່ອັນ ກິນເຂົ້າເຢັນກໍມີແຊບ ມັນຈັ່ງບໍ່ເຫີເນາະ. ເອີ ມັນຍັງມີຮອດຊື້ຕິບເຂົ້າຫຼາຍ. ຊື້ຕິບເຂົ້າໃຫຍ່ນະບໍ່ ຫຼືຕິບເຂົ້ານ້ອຍນະ? ຕິບໃຫຍ່. ຕິບໃຫຍ່ ຊື້ຕິບດຽວເລີຍ. ຄັນໜຶ່ງ ນີ້ແຫຼະພີ່ນ້ອງ ຊື້ຕິບນ້ອຍ. ຄັນໜຶ່ງນ້ອຍແລ້ວຊື້ຕິບນ້ອຍ ຄັນໜຶ່ງຫຼາຍແລ້ວຊື້ຕິບໃຫຍ່ ຊື້ຕິບດຽວແມ່ນແລ້ວເລີຍ. ນີ້ແຫຼະເນາະ ມາເຫັນນັ້ນ ນ້ອງເປີ້ນກັບນ້ອງຈັນນະ ເຮືອນໃກ້ກັນ ນ້ອງຈັນຫາກະມານີ້ພີ່ນ້ອງເອີຍ ພໍດີບັງເອີນສ່ອງເຫັນ ແລ້ວກໍຂຶ້ນໄປທັກທາຍໜ້ອຍໜຶ່ງນະ. ມື້ອື່ນໄປບ້ານແມ່ ແລ້ວກໍບາງທີກໍ ຄັນໄດ້ໄປກໍໄປ ຄັນບໍ່ໄດ້ໄປກໍໄປຊ່ອຍເຂົາສາວຈັນ. ເອີ ນີ້ນັ້ນ ຍັງຫຼາຍເຮີເດ້ ຍັງເຈັດເຮີເນາະ ລາວວ່າເນາະ. ຢູ່ຍັງຫຼາຍເດ້ນ້ອງສາວເອີຍ. ມື້ນີ້ກໍວ່າຊິໄປ ແຕ່ເຈັບຕີນແດ່ ຍັງໄດ້ຂີ້ຕົມກິນ. ເອີ ເຈັບຕີນ. ເອົານັ້ນເດ້ ເອົານ້ຳມັນກະຊວນນະທ່າ ນ້ຳມັນກະຊວນນັ້ນທ່ານະ ມັນກັດ ຫ້ອງອ້າຍກໍກັດຄືກັນ ຕອນເມືອດຳນານີ້ກັດ ອາໄສນ້ຳມັນກະຊວນນະທ່າ ຂຶ້ນມາຕອນທ່ຽງຕອນເຊົ້າ ກ່ອນຊິໄປກໍທ່າໃສ່. ແຕ່ວ່າເປັນນັ້ນແຫຼະ ບາດແລ້ວນະມັນດີໄວ ແນວອື່ນນີ້ແກ້ບໍ່ຢູ່ ນ້ຳຄັນກິນຕີນ ບ້ານອ້າຍເອີ້ນນີ້ ກັດ. ໂອ້ຍ ຢາກໍບໍ່ມີເນາະ. ໂອ້ຍ ປະເລີຍ ມັນກໍເຈັບເຂົ້າໄປເລື້ອຍໆແລ້ວ ບໍ່ດີອີກເທື່ອແລ້ວ. ບັນຍາກາດພີ່ນ້ອງເນາະ ສາວລາວໃນຊົນນະບົດ ສາວຜູ້ໄທກໍແມ່ນ ເວົ້າສອງພາສານະ ລາວນີ້ກໍໄດ້ ແບບອັນ ຊົນນະບົດທາງເມືອງໄຊບົວທອງແຫຼະທຸກຄົນເດີ. ອ້າຍກໍມີແຕ່ຖົງດຽວ ຈັກເຫັນເລີຍເນາະ. ຂໍອະໄພຫຼາຍໆ ຫາໜ້າກ່ອນເດີ ບໍ່ຄູ່ກັນລະຂະໜົມກັບພີ່ນ້ອງເອີຍ. ນ້ອຍກັບແບ່ງດຽວ ແບ່ງດຽວ ນ້ອຍກັບແບ່ງກັນ. ໂອ້ ແບ່ງກັນກິນເນາະ. ເຂົາເອົາມາໃຫ້ມື້ນັ້ນກະຄືສາວຈັນແດ່. ໂດຍ ນີ້ແຫຼະນ້ອງເປີ້ນພີ່ນ້ອງເອີຍ ຊີວິດກະສຸດອາພັບ ຢູ່ກະໄດ້ໂດຍລຳພັງ ເພາະວ່າແມ່ນຢູ່ນຳອ້າຍນະ. ຖ້າວ່າໃຜຢາກແບບວ່າຄຶດເມືອເຮືອນ ຢາກແຕ່ງເມຍເມືອເຮືອນນີ້ເໝາະກັບນ້ອງເປີ້ນນີ້ ລາວຢາກເມືອຢູ່ເຮືອນ ຢູ່ນຳຜົວພີ່ນ້ອງເອີຍເນາະ. ແມ່ນບໍ່ນ້ອງເປີ້ນ? ແມ່ນ. ພີ່ນ້ອງເອີຍເນາະ. ເອົາ ບັດນີ້ກໍແລ້ວນີ້ແລ້ວງານແລ້ວ ກໍນ້ອງເພິ່ນກໍໄປອາບນ້ຳແລ້ວບັດນີ້ທຸກຄົນເອີຍ. ແຕ່ເຮົາກໍຊິໄດ້ກັບແລ້ວ ມັນຄ່ຳແລ້ວນະທຸກຄົນນະ. ເຮົາກໍຊິໄດ້ກັບເຫັນແລ້ວທຸກຄົນເອີຍ ມື້ນີ້ເນາະ. ລາວກໍຊິແກງຜັກຕໍ່ນີ້ ພີ່ນ້ອງເອີຍ. ແກງຜັກ ແກງຊານກໍໄດ້ ແຕ່ວ່າຢາກກິນແກງເລີຍກໍກິນ. ມັນກິນດຸເນາະ ຂອງປ່າເນາະ. ແຕ່ເຮົາຊິໄດ້ກັບປ່າເລີຍເດີບັດນີ້ເດີ. ຂອບອົກຂອບໃຈທີ່ໃຫ້ການສຳພາດໂອ້ລົມ ບັງເອີນມາເຈີລາວທຸກຄົນກັບບ່າວດວງບ້ານນານີ້ນະ. ຄ່ຳແລ້ວຊິໄດ້ກັບແລ້ວ ເພາະວ່າຫົນທາງໄກ ຫົນທາງມັນເປີ້ນ ທັງກັບມື້ກໍໄດ້ 11 ໂມງຄືເກົ່າພຸ້ນແຫຼະ ທຸກຄົນຊິໄດ້ພັກຜ່ອນເນາະ. ມື້ໜ້າກໍເດີນທາງຕໍ່ເນາະ. ລາວກຳລັງແກງຜັກຢູ່ນະທຸກຄົນນະ ຫຼັງຈາກອັນນ່າເຜົາເຂົ້າແລ້ວ ແລ້ວກໍເນາະ. ມື້ນີ້ກໍຊຸມເຮົາກໍຊິໄດ້ກັບແລ້ວທຸກຄົນເອີຍ ເພາະວ່າເຮົາກໍເດີນທາງມາໄກແດ່. ໄດ້ກັບປ່າແລ້ວເດີບັດນີ້. ບໍ່ໄດ້ກິນເຂົ້າຮ່ວມພ້າ ປາຮ່ວມໝໍ້ນຳເດີ ປາຮ່ວມຖ້ວຍເດີ. ກັບກ່ອນ ບາຍບາຍນ້ອງສາວ ດີມີແຮງ. ຂໍຂອບອົກຂອບໃຈຫຼາຍໆ. ອັນນີ້ບໍ່ແນວກິນແລງນ້ອງສາວ. ໂດຍ. ໂອ້ຍເນາະ ທາງນັ້ນຍ້ອນມາໂບບ ທາງນີ້ຍ້ອນມາອຶ ພີ່ນ້ອງເອີຍ. ເນາະ ເອົາມາເຮີດຽວ. ໂອ້ ເອົາມາເຮີດຽວນີ້ນີ້. ຂອບໃຈເດີ. ໂອ້ ຂຶ້ນມາທາງເລີນີ້ ຮະ ຂຶ້ນມາທາງພຸ້ນເນາະ. ແບ່ງກັນນີ້ແຫຼະ ຮັກແພງແບ່ງປັນຍາດພີ່ນ້ອງເນາະ. ບາງເທື່ອກໍນອນນຳດຽວຊິເຈົ້າສອງຄົນນະ. ແມ່ນ. ຄັນມີຜູ້ບ່າວມາໄດ້ຊະ? ຈັກແລ້ວ ນອນເພິ່ນນອນມັນ. ບໍ່ເຄີຍຫຼິ້ນຜູ້ບ່າວຊ່ວງນີ້ນະ. ເນາະ ຍັງບໍ່ເຄີຍໄດ້ຜູ້ບ່າວຈັກເທື່ອເຈົ້ານະ. ໂອ້ ຊຸມເຈົ້ານີ້ຖືວ່າບໍ່ເຄີຍມີໃຜມາຖ່າຍມາຕາມຕິດວິຖີຊີວິດຊຸມເຈົ້າເລີຍເນາະ. ມີແຕ່ຊຸມອ້າຍສອງຄົນນີ້. ແມ່ນ. ໄດ້ໂອກາດມາເຂດນີ້ ໂອ້ ພີ່ນ້ອງເອີຍ ມາເຫັນກັນແລ້ວນີ້ແຫຼະເນາະ. ອາຫານຫຼັກໆກໍຄືຜັກ ຢາຜັກເລີຍ ຜັກໜໍ່ໄມ້ເນາະ. ໜໍ່ໄມ້ຕ້ອງມາກະພີ່ນ້ອງເອີຍ. ເນາະ ນີ້ສາວຊົນນະບົດພີ່ນ້ອງ. ມັນຄ່ຳແລ້ວນະ ຫຼັງຈາກລົງມາແຕ່ເຮືອນນ້ອງເປີ້ນ ມັນຢູ່ເຄີກັນພີ່ນ້ອງເອີຍ. ກະຊິໄດ້ກັບປ່າເລີຍເດີນ້ອງຈັນເດີ ນີ້ເລີກະ ໂດຍ. ໄດ້ໂອກາດໜ້າຊິມາຫາມາແວ່ ຄືເວົ້າແຫຼະວ່າເປົ້າໝາຍກໍມາຖ່າຍສອງນ້ອງສາວແຫຼະ ແຕ່ມັນບໍ່ພົບພໍ້ຊຸມເຈົ້າ ເຮັດໃຫ້ຢູ່ຈົນຄ່ຳ ເພາະວ່າຫົນທາງໄກນະ ຊິໄດ້ກັບປ່າແລ້ວພີ່ນ້ອງເອີຍ. ໂອ້ ນອນນາພຸ້ນ. ໂອ້ໂກຍ ສະແລງບໍ່ເຫັນເລີຍເນາະ. ຖືວ່າບຸນວາສະໜາຊຸມອ້າຍຢູ່ເນາະ ມາບັງເອີນພົບມື້ນີ້ເນາະ. ໂອ້ຍ ບັງເອີນຄັກແນ່ ໂຊກດີຄັກແນ່ເລີຍພີ່ນ້ອງເອີຍ. ອ້າວ ມື້ນີ້ກໍເຮົາຊິໄດ້ກັບປ່າແລ້ວທຸກຄົນເອີຍ. ມື້ນີ້ມັນຄ່ຳມັນມືດແລ້ວນະ ຝົນກໍຄືຈະຕົກອີກແລ້ວມື້ນີ້ກໍໄດ້. ໃນເລີກກໍໂອກາດໜ້າມາພົບມາພໍ້ກັນໃໝ່ ຄັນລາວບໍ່ທັນໄດ້ສ້າງຄອບສ້າງຄົວກັບພີ່ນ້ອງເອີຍ. ຕອນນີ້ກໍຖານະຍັງໂສດ ຈີບໄດ້. ຈີບໄດ້. ເຟສເຈົ້າໃນເລີ ເຟສເຈົ້ານະ? ສາວນ້ອຍ. ສາວນ້ອຍຊື່ໆບໍ່? ມື້ວານນີ້ກໍກິນ. ສາວນ້ອຍ. ຄັນເຫັນຄລິບ ເຫັນນະເຟສຊຸມອ້າຍ ຄັນເຫັນຄລິບອ້າຍກໍເຂົ້າໄປຄອມເມັນເດີ ພໍໄດ້ຕິດຕໍ່ຫາກັນເດີ. ໂດຍ. ເພາະວ່າຢູ່ນີ້ໂທລະສັບອ້າຍບໍ່ມີສັນຍານ ພໍດີເລີຍບໍ່ສາມາດຕິດຕໍ່ໄດ້ເດີ. ຂອບໃຈຫຼາຍທີ່ໃຫ້ການສຳພາດໂອ້ລົມພີ່ນ້ອງ ຖານະໂສດ ໝໍ້ນ້ອຍໆ ແລ້ວຢູ່ກິນກະ ຊິໄດ້ກັບປ່າເດີ. ນີ້ເລີກກໍຢູ່ດີມີແຮງ ຂໍໃຫ້ດຳນາດຳໄຮ່ກໍແລ້ວໄວໆ ເພາະວ່າຄັນໄດ້ໂອກາດມາກໍຊິໄປຖາມຫາເອົາ ຕາມໄປ. ລົດຈັກກໍໄປຮອດບໍ່? ໄປບໍ່ໄດ້. ໄປຮອດແຕ່ຮອດໃສ? ຈັກເລີຍ. ທາງແວ່ບໍ່? ຂີ້ຕົມໝົດ. ໄດ້ຂີ້ຕົມບໍ່? ຫາມໄປກໍໄດ້ຕິ ລົດຊຸມອ້າຍນີ້. ໂອ້ຍ ໄປບໍ່ໄດ້ ຕາຍເລີຍ. ຕາຍເລີຍ. ໄປຕາມຄັນນາບໍ່? ໄປ ລົດຊິປະໃນໃສ ລົດນີ້ ຄັນມາໄປນີ້? ບໍ່ມີແລ້ວ ຂີ້ຕົມພຽງນີ້ ພຽງກາງຄານີ້. ໂອ້ຍ ແລ້ວ ໄປຍັງໄປບໍ່ໄດ້ ໃຫ້ຢູ່ຫັ້ນເລີຍພີ່ນ້ອງເອີຍ ທຸກຄົນເອີຍ ບໍ່ສາມາດໄປໄດ້ ມີແຕ່ຍ່າງຢ່າງດຽວໄປນາແລ້ວນີ້. ປະມານຈັກກິໂລບາດນີ້ ບໍ່ຈັກຊ້ຳບໍ່? ຊົ່ວໂມງໜຶ່ງ. ຊົ່ວໂມງໜຶ່ງ ຍ່າງຊົ່ວໂມງໜຶ່ງ ໄປກັບ 2 ຊົ່ວໂມງພໍດີ. ໄປໄວໄດ້ ໄປຊ້າແລ້ວກໍຊົ່ວໂມງປາຍພຸ້ນແຫຼະ. ໄປຮອດແລ້ວຖືວ່າກັບມາບໍ່ໄດ້ຖ່າຍວິຖີຊີວິດຊຸມນ້ອງເລີຍພີ່ນ້ອງ ມັນຄ່ຳກ່ອນ. ຂອບໃຈຫຼາຍເດີ ມື້ໜ້າຊິກັບມາໃໝ່ເດີ. ໂດຍ. ນີ້ເລີກກໍຢູ່ດີມີແຮງ ບາຍບາຍ ນ້ອງສາວຄົນງາມ.